ຍັດນີ້ມັນຕ້ອງ ດິນຕອນນີ້ຕ້ອງໄປຈຳນຳໄດ້ນີ້. ເອີ ລາວໄປຈຳນຳ ມີຄົນເອົາໄປຈຳນຳ. ແມ່ນ ມີຄົນເອົາໄປຈຳນຳ. ຜູ້ໄປຈຳນຳແລ້ວ ລາວຕາຍແລ້ວ. ຕາຍເບິດຜົວເບິດເມຍ. ຕາຍເບິດຜົວເບິດເມຍ. ເປັນພີ່ນ້ອງທາງເຈົ້າບໍ່ ອັນຜູ້ເພິ່ນຕາຍ? ແລ້ວເພິ່ນ ພີ່ນ້ອງທາງເມຍ. ທຳມາດິນມັນມີບັນຫາເດ້ ຊັ້ນນີ້ເພິ່ນທະນາຄານອາຍັດ ແລ້ວເຮົາຊິເຮັດແນວໃດບາດ? ທາງເຮົາກໍບໍ່ແມ່ນວ່າບໍ່ຢາກຊ່ອຍ ແຕ່ເຮົາອະທິບາຍສູ່ກັນຟັງ. ຈັກໜ້ອຍເຮົາວ່າ ເອົາທາງບ້ານ ຄືບໍ່ບອກແດ່ ມັນມີບັນຫາກັນ. ແຕ່ວ່າດິນສ່ຳນັ້ນເນາະ ຄັນວ່າມີບັນຫາມາ ຄັນວ່າເພິ່ນຊິມາບຳຍັດເອົາທີ່ນີ້ແຫຼະ ບຳຍັດໝົດແຫຼະ. ຄື ບັດນີ້ອັນນ່າ ອາຍັດເບິດນີ້ ຄຳຊິເວົ້າພື້ນອາຍັດເບິດນີ້ ມັນຕ້ອງໃບຕາດິນ ມັນຕ້ອງອັນດຽວກັນເບິດ. ອັນດຽວກັນໝົດ. ອັນດຽວກັນໝົດ. ແຕ່ວ່າໃບຊື້ຂາຍແຫຼະ ມັນມີໝົດ ແຕ່ລະຕອນລະຕອນນີ້. ລາວຂາຍໃຫ້ໃຜກໍຖືວ່າລາວມີໃຫ້ເບິດ. ໂອ້ ຮຶບ ມາ ພີ່ນ້ອງມາເນາະ ທັກທາຍສະບາຍດີກັນຍາມສາຍໆເນາະ ບັນຍາກາດ 11 ໂມງ ພີ່ນ້ອງເອີຍເນາະ 11 ໂມງ 46 ນາທີເນາະ ເປັນມື້ງາມຍາມດີ ເປັນມື້ສັນວັນດີ ເຮົາກໍວ່າໄດ້ເນາະ ທີ່ເບົາລີກັບທີມງານຊິມາຊື້ທີ່ດິນໃຫ້ອ້າຍອາດກັບເອື້ອຍລາວເນາະ. ເບົາລີກຳລັງເດີນທາງເຂົ້າມາ ພີ່ນ້ອງເອີຍ ມາເບິ່ງທີ່ດິນໃໝ່ ລາວກໍຍັງບໍ່ເຄີຍເຫັນຈັກເທື່ອ ມີແຕ່ເຫັນບ່າວຊຽງເພິ່ນມາເບິ່ງເນາະ ເພິ່ນສ້າງເສົາສ້າງໄມ້ກະທຶກລະ ເບົາລີຍັງບໍ່ເຄີຍມາເຫັນຈັກເທື່ອ ມີແຕ່ຊິມາເບິ່ງນຳເພິ່ນກ່ອນ ວ່າເພິ່ນເປັນແນວໃດຈັ່ງໃດເນາະ. ນັດກັນມາສາມຄົນມື້ນີ້ ບ່າວຕຽງ ບ່າວລີ ບ່າວຊຽງເນາະ ຊິມາຊື້ທີ່ດິນໃຫ້ລາວ ເພາະວ່າມີງົບກັນຢູ່ ເຈົ້າບ່າວຍາວກໍມີ ບ່າວຊຽງກໍມີເນາະ ບ່າວຕຽງ ມີປະມານສາມສີ່ຄົນນີ້ແຫຼະ ຊິມາຊື້ໃຫ້ລາວກ່ອນ ມາເບິ່ງກ່ອນ ຍັງຖ້າບ່າວຕຽງວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຊຽງມາກ່ອນແລ້ວ ແຕ່ອັນເຊົ້າໆວ່າຊັ້ນເນາະ ພີ່ນ້ອງ ໄປຫາທາງເອື້ອຍລາວກ່ອນ ໄປເບິ່ງທີ່ດິນທີ່ດອນກ່ອນ ບໍ່ເຄີຍເຫັນຈັກເທື່ອເດ້ ບ່າວລີກໍໄດ້ ຈັກເປັນຈັ່ງໃດ ເຈົ້າ ໂຕ ສະບາຍດີເດີ ໂດຍ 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 ໂດຍ. ກ່ອງປິດສະໜາບໍ່? ກ່ອງປິດສະໜາ ໃຫຍ່ເປັນຫຍັງ? ນີ້ ຂະໜົມເຈົ້ານະ ລືມໄດ ສອງສາມຢ່າງ ຂຶ້ນນີ້ບໍ່? ຂຶ້ນເໜືອບໍ່ເຈົ້ານະ? ກໍຊິຂຶ້ນເໜືອເດີນີ້. ໂອ້ ພີ່ນ້ອງເອີຍ ເອົາແມ່ມາຊິ ຢ່າລືມເດ້ ເອົາອັນນີ້ໄປໃຫ້ ປະເລີຍ ອັນລຸງໜວດເດີ ຝາກໃຫ້ລາວນີ້. ເອົ້າ ຈັ່ງວ່າແທ້ ລືມແຕ່ຕະກີ້ພຸ້ນ ໄມ້ກັນສັ່ນ ລຸງໜວດຈວດຈາດ ຝາກແປະໄປນຳລົດນີ້ ພີ່ນ້ອງເອີຍ ໄປ ຫັ້ນແຫຼະເນາະ ມັນເວລາກໍອາດຈະໂອເຄແລ້ວບັດນີ້ ວັນເວລາໃຊ້ໃນບົງໃນບ້ານເພິ່ນເດ້ ກຳລັງອອກມາບໍ່? ແລ້ວກໍຍັງຖ້າບໍ່ຕຽງອີກແຫຼະ ຈັກໜ້ອຍກ່ອນ. ໃຊ້ຕົວໃດທີ່ ບໍ່ເຄີຍເຫັນຈັກເທື່ອ ພີ່ນ້ອງ ແມ່ນບໍ່ ຍາວໆບໍ່ອັນນີ້? ແມ່ນເບິດນີ້ ແຕ່ວ່າເພິ່ນແບ່ງຂາຍນີ້ແຫຼະ. ນີ້ບໍ່ ໃນບ້ານບໍ່? ບໍ່ ບໍ່ແມ່ນ ບໍ່ແມ່ນ ຮູ້ຈັກກັນ. ຮຽບຮ້ອຍເບິດແລ້ວບໍ່ ບໍ່ຊຽງຊື້ອັນນີ້ມາ. ສະບາຍດີເດີ ເດີ ສະບາຍດີ. ເຄີຍເຫັນຈັກເທື່ອ ພີ່ນ້ອງເອີຍ ອັນເຄິ່ງໜຶ່ງບໍ່? ບໍ່ເຄິ່ງເດ້ ອັນນັ້ນບໍ່? ຮະ? ບໍ່ເຄິ່ງ ເປັນຕອນເດ້ ສາມຕອນ ຕອນໜ້ອຍໜຶ່ງ. ມັນມີເຊືອກຢູ່ນີ້. ອັນນີ້ພໍ່ລາວເຈົ້າຂອງທີ່ບໍ່? ບໍ່ ອັນນັ້ນເພິ່ນ ອັນນັ້ນ. ມັນມີເຊືອກຢູ່ນີ້. ສາມຕອນບໍ່? ໃຊ່ ໄປເບິ່ງ ພາໄປເບິ່ງເດີ ໄປ. ຢູ່ທ້າຍໆບ້ານພີ່ນ້ອງນີ້ເນາະ ແຕ່ວ່າກັບແປະໆທົ່ງນານີ້ຄັກຢູ່ ສາມຕອນ ມັນເປັນດິນແປງດຽວກັນເລີຍ ແຕ່ວ່າເພິ່ນແບ່ງໃຫ້ເປັນສາມຕອນ. ຕົວນີ້ກັບນີ້ ກ່ຽວກັນເລີຍ. ອັນຕົວນີ້ບໍ່? ແລ້ວນິ່ງໄປພີ້ ນີ້ເດ້ ນີ້ເດ້ ຊົນເຊືອກຕົວນີ້ເດ້. ໄປຮອດຫັ້ນ. ແລ້ວຢູ່ນີ້ບໍ່ດິນເຮົານະ? ອັນນີ້ນະ. ໃຊ່ບໍ່? ແລ້ວແລ່ນມາຮອດເຄິ່ງທາງ ແມ່ນເອົາເມືອເອົາເມບໍ່? ຢ່າແລ້ວ ບໍ່ຟ້າວ ກະຢ່າ ບໍ່ຕຽງຍັງບໍ່ທັນມາ. ກະບໍ່ອັນນີ້ປານໃດພີ່ນ້ອງເອີຍເນາະ. ບໍ່ກວ້າງບໍ່ຮອມ. ພໍດີ ສົມລາຄາເຮົານີ້ແຫຼະ. ແຕ່ວ່າຕົວນີ້ກໍມັນເປັນດິນວ່າງເປົ່າ ແຕ່ວ່າເຮົາ ກ່ຽວປູກຫັ້ນປູກນີ້ໃສ່ກໍປູກໄດ້ຢູ່ ກໍບໍ່ມີຜິດຫຍັງດອກ. ເອົາ ເຂົາເຈົ້າຈະສຽບທາງ ໄດ້ຍາວໄປພຸ້ນເລີຍເນາະ. ພໍດີປຸກ ພໍດີປຸກ ປຸກເຮືອນນ້ອຍໆຢູ່ພີ່ນ້ອງ ແລ້ວກໍມີໜ້າບ້ານໜ້ອຍໜຶ່ງນະ. ໂດຍ. ອັນຖ້າເບິດເລີຍນີ້ເພິ່ນຊິຂາຍເທົ່າໃດ? ອັນຍາວເບິດເລີຍນີ້ 150,000 150,000. ແຕ່ກໍເພິ່ນວ່າມັນເປັນສາມຕອນນະນີ້ ເຈົ້າຊິເອົານີ້ໄປເຄິ່ງໆໜຶ່ງມານີ້ ມາໃສ່ພວກຄູ່ນີ້ກໍໄດ້ ຄືໄດ້ຢູ່ຄືກັນ ຄັນຊິເອົາມີເງິນກໍ ຄັນເຮົາເອົານີ້ອີງຕາມເງິນເຮົາ ເຮົາພໍຊ່ຳນີ້ 150,000 ແລ້ວເພິ່ນຕັດເປັນສາມຕອນ ແລ້ວກໍເພິ່ນຊິຂາຍເປັນຕອນເປັນຕອນນະ ຄັນເຮົາມີເງິນຊ່ຳໃດກໍເຮົາກໍ ແຕ່ວ່າເພິ່ນຍັງບໍ່ໄດ້ຂາຍໃຫ້ໃຜບໍ່? ຍັງ ຍັງຢູ່. ຄັນວ່າໄດ້ເບິດນີ້ຊິຄັກຢູ່ພີ່ນ້ອງເນາະ ມັນຊິກວ້າງວ່າຊັ້ນຊະ ເຮັດຫັ້ນເຮັດນີ້ມັນກໍຄັກ. ແຕ່ວ່າໄດ້ນີ້ກໍໂອເຄແລ້ວ ນີ້ກໍໄດ້ ເອົາຢູ່ຊ່ຳນີ້ກ່ອນ. ສາທຸ ສາທຸ ໄດ້ຊ່ຳນີ້ໄປ ຢູ່ມານີ້ແຫຼະ ປູກເຮືອນຢູ່ນີ້. ຫັນໜ້າອອກພຸ້ນ ຫຼືຫັນໜ້າອອກທົ່ງນາ? ຫັນໜ້າໄປພີ້ບໍ່? ຫັນໜ້າອອກພີ້. ເອົາວ່າພີ້ທາງບໍ່ແມ່ນບໍ່? ທາງລະບາດນີ້ ທາງ. ບໍ່ ຄຳເຈົ້າມັກປີໜ້າໄປທາງໃດເຮີນນະ? ປີໜ້າໄປພຸ້ນ ບອກເພິ່ນ ຕ້ອງປີໜ້າອອກທາງລະຫວາ? ປີໜ້າເຈົ້າຫຼືປີໜ້າອອກພຸ້ນ? ປິ່ນໄປທາງປີໜ້າບໍ່ເອົາ ປິ່ນໄປທາງພຸ້ນບໍ່? ປີໜ້າຍັງໃສ່ຕາເວັນ. ເອົາ ແລ້ວຈັ່ງວ່າກັນດອກຕົວນັ້ນ. ເຫັນໝົດ ເຫັນໝົດ ຊຸດບໍ່ເດັ່ນບໍ່? ກໍຍັງບໍ່ທັນວ່າ ຄັນຊຸດບໍ່ເດັ່ນມັນບໍ່ເປິງໄມ້ ແລ້ວກໍບໍ່ເປິງນະ. ຍັງບໍ່ທັນວ່າ ຍັງເງິນຄຳແລ້ວຍັງບໍ່ພໍ ພໍ່ເອີຍ. ໃຫ້ເງິນຄຳພໍແລ້ວຈັ່ງວ່າກັນ. ຄັນເຮັດຊຸດບໍ່ເດັ່ນຄືຂ້ອຍວ່າມັນບໍ່ເປິງ ມີ ເປິງໄມ້ກໍບໍ່ເປິງ. ບລັອກແມ່ນຂອງເຮົາເບິດສອງແລ້ວຫວານະ? ແມ່ນໝົດ. ໂດຍ. ເສົາ ສອງ ສີ່ ຫົກ ແປດ ສອງ ສີ່ ຫົກ ແປດ ເກົ້າ ພີ່ນ້ອງເອີຍເນາະ. ສາມຕອນ ພີ່ນ້ອງເອີຍເນາະ. ຫຼືວ່າຖ້າເຮົາມີເງິນແລ້ວເຮົາຊື້ເອົານຳຫຼັງກໍໄດ້. ແມ່ນ ຍາວອອກພຸ້ນເລີຍ ມັນຊິກວ້າງ. ຊື້ນຳຫຼັງກໍໄດ້ ຊື້ໝົດນີ້ກໍໄດ້ ຄັນເຮົາມີເງິນນະ. ແມ່ນຢູ່ ມີເງິນ. ໄປຮົ່ມຜູ້ອ້າຍໄປ ມັນຊິແດດ ເຈົ້າໄປ ໄປນັ່ງຖ້າກັນຢູ່ຮົ່ມພຸ້ນແຫຼະ ພີ່ນ້ອງເອີຍ. ກະທຳມະດາຢູ່ ພໍໄປພໍມາຢູ່ ດິນຫອມໆ. ກໍຕາມເງິນເຮົາຫັ້ນແຫຼະ. ຖືວ່າບໍ່ກວ້າງເລີຍນະພີ່ນ້ອງ ຫອມ ແຄບໆຢູ່. ຈະເຮັດແນວໃດຊະ ມັນດິນໃກ້ໆບ້ານໃກ້ເມືອງກັນນັ້ນນີ້ແຫຼະເນາະ. ຫຼືວ່າຍັງ ຖ້າໄດ້ສັກເຄິ່ງນີ້ກໍຈະຊິກວ້າງກວ່າເກົ່າຢູ່ເນາະ. ບໍ່ໄດ້ຂໍເພິ່ນເດ້ ກໍໄດ້ເຮົາເງິນມັນບໍ່ຫຼາຍ. ເພິ່ນກໍຊິແບ່ງໃຫ້ຄົນລະເຄິ່ງຢູ່ ແຕ່ວ່າເງິນເຮົາກໍບໍ່ພໍ. ຖ້າສົມມຸດວ່າໄດ້ເຄິ່ງກໍໂອເຄຢູ່ ແຕ່ນີ້ມັນຍັງ ແບ່ງໃຫ້ຄົນລະເຄິ່ງຢູ່ ເງິນເຮົາກໍບໍ່ພໍ. ກໍຢາກແບ່ງເຄິ່ງຢູ່ ເງິນເຮົາບໍ່ພໍຫວາ. ເງິນພໍ ເພິ່ນໄປເບິ່ງໄກ່ ເບິ່ງໄກ່ໄດ້ ຢູ່ ວັນສຸກ ເດ້ເນາະ ວັນສຸກວັນເສົາ. ຜູ້ນີ້ເຈົ້າຂອງດິນບໍ່? ເອົາ ສະບາຍດີເດີພໍ່ເດີ. ອັນຍັງ ອັນນັ້ນ ນັ້ນບໍ່ ຍັງໃນບ້ານບໍ່? ເພິ່ນເອົາຈັກໜ້ອຍມາ. ໂອເຄ ຈະບອກເພິ່ນແລ້ວບໍ່? ບອກແລ້ວໂທມາກິນ. ດຽວຖ້າໃນບ້ານຈັກໜ້ອຍ ພີ່ນ້ອງ. ໂຕໃດຈະ ອັນຄອງນ້ຳ ອັນ ອ້າຍເວົ້າ ນີ້ບໍ່ ຄອງໜ້າບ້ານໂຕນີ້ບໍ່? ໂດຍ. ເວົ້ານຳພວກທີ່ວ່າກັນ ເອົາ ຢ່າຫຼາຍນຳ. ຍາວລົງທົ່ງພຸ້ນເລີຍເນາະ. ໂດຍ. ຢູ່ໃສຖຽງເຈົ້າບັດນີ້? ຖຽງຢູ່ພຸ້ນໄດ໋ບໍ່ດີ. ຢູ່ ໂອ້ ບໍ່ຢາກຈື່ປານໃດ. ຢູ່ພຸ້ນແລ້ວບໍ່? ຍ່າງ ເຈົ້າຍ່າງມາແຕ່ພຸ້ນບໍ່? ຍ່າງຊື່ມືເຈົ້າຫັ້ນແລ້ວ. ຕ້ອງຍາວລົງພຸ້ນເນາະ ເຮົາໂຄ້ງໄປພຸ້ນເນາະ ເຮົາໄປເນາະ. ຢູ່ພີ້ລະຍ່າງເຂົ້າມາ ໄປເສັ້ນໂຕນັ້ນພຸ້ນແລ້ວ ເຮົາໂຄ້ງພຸ້ນແຫຼະ ຍ່າງເຂົ້າມາໃນພີ້ ໂຄ້ງພຸ້ນ. ຄັນໄປເສັ້ນໂຕນີ້ຕົງໄປເລີຍພຸ້ນ ຕົງໄປເລີຍ ແລ້ວກໍຜູ້ລ້ຽວເຫັນແລ້ວແຫຼະ. ເປັນໄຮ່ນາເລີຍ ໄປເລີຍ ໄດ້ອອກໄປຫັ້ນ ໄປເປັນໄຮ່ນາໄປເລີຍ. ສະບາຍດີ FC ເດີ. ໂດຍ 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 ໂດຍ. ບໍ່ໄດ້ເຫັນກັນຫຼາຍມື້ຫຼາຍເວັນແລ້ວ ເປັນໄດແດ່ ອັນນີ້ເຈົ້າ? ຄັບ ຍັງຊົງໂຕຢູ່ຄືເກົ່າບໍ່ເລີຍ. ຢາກໍກິນຊຸມື້ຢູ່ແລ້ວວ່າ ຢາເຮົາກໍ ກິນຊຸມື້. ຈັບຫຳສອງພວງດຶງ. ເຊົາເລີຍ. ເອີ ເພິ່ນບໍ່ໄດ້ໂທມາເລີຍບໍ່? ບໍ່ໄດ້ ເຮົາບໍ່ໄດ້ຄຸຍກັບເພິ່ນ ເອື້ອຍເພິ່ນກໍໄດ້ ແຕ່ວ່າຊົງໂຕ ກໍຍັງສັ່ນຄືເກົ່າ ພີ່ນ້ອງເອີຍ. ຍັງຫຼາຍເຕີບບໍ່ຢາເຮົາ? ຍັງຫຼາຍຢູ່ ຍັງຫຼາຍເຕີບຢູ່. ໂດຍ ເບິດຈັກເມັດນະ ຈື່ຢູ່ບໍ່? ບໍ່ໄດ້ນັບ ບໍ່ໄດ້ນັບ ແຕ່ວ່າເຈົ້າກິນຄູ່ມື້ລະວະ? ຄູ່ມື້. ເປັນແນວໃດ? ເມັດ ຕົກມື້ລະເມັດ ຕົກມື້ລະເມັດ. ໂອເຄ ກໍໄປໄລ່ເບິ່ງອັນນີ້ກໍໄດ້ ພີ່ນ້ອງເອີຍເນາະ ໄປໄລ່ເບິ່ງຄລິບກໍໄດ້ ວ່າຈັກມື້ແລ້ວເຮົາເອົາມາ. ໂດຍ 10 ປາຍມື້ແລ້ວຈັກເນາະ ຊິເຂົ້າເດືອນ ຊິເຂົ້າເດືອນແລ້ວບໍ່? ປະມານວັນທີ 18 ບໍ່ ເດືອນທີ່ແລ້ວ. ແຕ່ຈັ່ງວ່າກັນ ຕອນນີ້ພີ່ນ້ອງ ແຕ່ວ່າຊົງໂຕຢູ່ລາວກໍໄດ້. ເອົາ ບາດນີ້ ເອົາ ທອງນີ້ ໂອ້ຍ ເຈົ້າບໍ່ສັ່ງແຮ່ທາຍນະ? ບໍ່ແລ້ວ ມັນມີໃບຕົວເກົ່າມາລະງ່າຍຢູ່. ມາທາງນາຍບ້ານເພິ່ນມາ ຄົນໃດ ຄົນໃດນາຍບ້ານ? ແບບຢາກຢືມຕົວເກົ່າຫັ້ນ. ຄົນໃດນາຍບ້ານ? ຮະ? ມີຄົນທາງຫຼັງກັບ ນັ້ນໆ ພໍ່ ຜູ້ພໍ່ນີ້ບໍ່? ໃຜ? ຜູ້ແມ່ນີ້ບໍ່? ເອົາ ສະບາຍດີເດີເຈົ້າ ສະບາຍດີ ຂໍອະນຸຍາດເດີ ອັນປະກອບເອກະສານໂລດກໍໄດ້ ດຽວເຮົາຖ້າອີກຄົນໜຶ່ງ ອ້າຍເຮົາມາປະກອບໂລດ. ປະກອບ ຜູ້ຊື້ຜູ້ຂາຍຫັ້ນແຫຼະ ຜູ້ຊື້ຜູ້ຂາຍ ຜູ້ ເຫັນແລ້ວ ຈັກໜ່ອຍອີກຜູ້ໜຶ່ງມາ ດຽວຊິມາຈ່າຍເງິນແລ້ວກໍແລ້ວ ມັນຈັ່ງບໍ່ຊ້າຫັ້ນນະ. ໃບຊື້ຂາຍ ໃບອັນນັ້ນເອົາມາຄົບເບິດແລ້ວບໍ່? 490 ໄປ ບ່າວຕຽງກັບນ້ອງເມກມາລະບາດນີ້. ສະບາຍດີບ່າວຕຽງ. ໂອ້ຍ ສະບາຍດີ ສະບາຍດີ. ມາ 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 ຢູ່ໝ່ອງໃດທີ່ທາງ? ໝ່ອງຊາຍເດ້ ໃສ່ກອງຢູ່ຫັ້ນ. ເອົາຊາຍມາກອງໄດ້ຮຽບຮ້ອຍແລ້ວ. ເອີ ຊາຍເສົາບລັອກຄົບແລ້ວ. ເທົ່າໃດກໍເພິ່ນຢາກຂາຍ? 40000 40000 40000 ບາດເດ້. ເອົາ ມາຄ້ຳມາຂາຍດອກ ປັນໃຫ້ນ້ອງ ປັນໃຫ້ນ້ອງຢູ່ ປັນໃຫ້ນ້ອງໃຫ້ນ້ອງຢູ່ ເພິ່ນ ເພິ່ນບໍ່ມີບ່ອນຢູ່ ແລ້ວກໍມາຂໍຢູ່ ມາຂໍຢູ່ ແລ້ວປັນໃຫ້. ແມ່ນວ່າຄ້ຳບໍ່ຂາຍໄດ້. ຄັນໄດ້ຂາຍ ປັນກໍຍົກເລີກເຖາະເນາະ. ບໍ່ກໍຢ່າ 40000 ເນາະ ເອົາປັນເດ້ ບໍ່ເງິນ ປັນໃຫ້ເດ້. ກໍບໍ່ວ່າດອກເນາະ ເພື່ອຊື້ດິນຊື້ດອນມາ. ເວົ້າຫຍອກ ເວົ້າຫຍອກ ເວົ້າຫຍອກຊື່ດອກ. ອັນນີ້ກໍແທນທີ່ດິນເພິ່ນຊື້ ຫຼາຍເພິ່ນຊື້ ແລ້ວກໍປັນ ປັນ. ຄຳວ່າແບ່ງປັນນີ້ມັນບໍ່ເອົາເງິນເດ້ແຕ່ເກົ່າ. ເດ້ ໃນບ້ານເພິ່ນຜູ້ຍິງ ເປັນຜູ້ຍິງ ພໍ່ບ້ານ ແຕ່ວ່າເຈົ້າຂອງດິນນະເຈົ້າບໍ່? ເຈົ້າຂອງດິນນະລາວນີ້. ອັນນີ້ພໍ່ບ້ານ ຢູ່ໃນອັນນະ ສະບາຍດີ ໃນບ້ານເດີ ໃນບ້ານ ພໍ່ບ້ານເນາະ. ໂອ້ ແຕ່ດິນຫັ້ນມັນຖືກດິນຢູ່ບ້ານເຮົາ. ອໍ ຂຶ້ນກັບບ້ານຫຍັງອັນນີ້ນະ? ມະນີວົງໄຊ. ມະນີວົງໄຊ. ເຈົ້າ. ຊາຍແດນຕິດຈອດລະຫວ່າງແພຄານັ້ນຂຶ້ນໄປ ແລ້ວແມ່ນໄຊຍະເພັດ. ຢູ່ໃສກໍຢ່ານະ ຂໍແຕ່ມັນບໍ່ມີບັນຫາກໍໄດ້ແຫຼະ. ມັນດິນດອນມັນເປັນແບບໃດ ເປັນອັນຊື້ຕໍ່ເຂົ້າມາບໍ່ ຫຼືວ່າດິນມູນດິນມັງບໍ່? ດິນມູນດິນມັງ ແຕ່ວ່າຊິເພິ່ນສືບກັນ ສືບກັນແລ້ວບາດນີ້ແຫຼະ ທັງໝົດທັງມວນແຫຼະ ເພິ່ນດິນຕອນນີ້ຖືກອາຍັດ. ຖືກອາຍັດ. ຫ່ວຍ ມາສ້າງວ່າແທ້ບາດ. ຖືກອາຍັດ ແຕ່ວ່າເພິ່ນຊື້ແຕ່ກ່ອນອາຍັດບໍ່ ກັບເພິ່ນຫັ້ນໃບຢັ້ງຢືນການຊື້ຂາຍກັນຫັ້ນແຫຼະ ວ່າມັນບໍ່ເຫັນເນາະອ້າຍເນາະ. ອາຍັດນີ້ໃຜເປັນຄົນອາຍັດ? ພວກ ມັນບໍ່ແມ່ນວ່າດິນ ແຕ່ສະເພາະດິນຕອນດຽວນີ້ໄດ໋. ຂົງເຂດແມ່ນເບິດນີ້ເລີຍ ແຕ່ວ່າລາວແບ່ງຂາຍຫັ້ນ ລາວເຮັດໃຫ້ໃບຕາດິນແຕ່ລະຄົນທີ່ວ່າລາວຂາຍໃຫ້ ແຕ່ເວລາເອົາໄປຈຳທະນາຄານ ແລ້ວລາວເອົາໃບຕາດິນຕົວນີ້ໄປເບິດເລີຍ. ລາວເຮັດໃບຊື້ຂາຍໃຫ້ ໃບຊື້ຂາຍ ແຕ່ວ່າຍັງບໍ່ທັນໄດ້ແບ່ງ. ບໍ່ທັນໄດ້ແບ່ງ. ບໍ່ທັນໄດ້ແບ່ງ ແຕ່ວ່າເວລາລາວເອົາໄປຈຳແລ້ວ ລາວເອົາໄປໃບດຽວເລີຍຢູ່ໃນນີ້ຫັ້ນ. ແຕ່ສະເພາະວ່າອາຍັດແຕ່ຕອນດຽວນີ້ບໍ່ແມ່ນໝົດຂົງເຂດນີ້ ແຕ່ ກໍ ຫຼືວ່ານັບແຕ່ທາງເຈົ້າໂງ່ເຂົ້າມາພຸ້ນນະ. ແຕ່ກໍເລີຍວ່າມາເວົ້າກັນທາງ ລັດບໍ່ອາຍັດ ຫຼືໃຜອາຍັດ? ອັນເຮົາໄລຟ໌ສົດຢູ່ເດີ ເຫັນເບິດທົ່ວໂລກເດີຕອນນີ້ເດີ ອ້າຍເດີ. ເອົາຄວາມຈິງມາເວົ້າກັນ. ເຫັນເບິດ ເຮົາຖ່າຍນີ້ເຫັນເບິດທົ່ວໂລກ. ເວົ້າຄວາມຈິງໂລດ. ຄືວ່າທະນາຄານບໍ່ ຫຼືວ່າ ອັນນີ້ເຮົາບໍ່ຮູ້ຈັກ ເຮົາຮູ້ແຕ່ວ່າດິນຕອນນີ້ ບໍ່ຮູ້ຄັກເນາະ. ສະແດງຖ້າທະນາຄານອາຍັດນີ້ ມັນຕ້ອງດິນຕອນນີ້ຕ້ອງໄປຈຳນຳໄດ໋ນີ້. ເອີ ລາວໄປ ມີຄົນເອົາໄປຈຳນຳ. ແມ່ນ. ມັນມີຄົນເອົາໄປຈຳນຳ. ຜູ້ໄປຈຳນຳແລ້ວ ລາວຕາຍແລ້ວ. ຕາຍເບິດຜົວເບິດເມຍ. ຕາຍເບິດຜົວເບິດເມຍ. ເປັນພີ່ນ້ອງທາງເຈົ້າບໍ່ ອັນຜູ້ເພິ່ນຕາຍ? ແລ້ວ ພີ່ນ້ອງທາງເມຍ. ຖ້າວ່າດິນມັນມີບັນຫາ ຖ້ານີ້ເພິ່ນທະນາຄານອາຍັດ ເຮົາຊິເຮັດແນວໃດບາດ? ທາງເຮົາກໍບໍ່ແມ່ນວ່າບໍ່ຢາກຊ່ອຍ ແຕ່ເຮົາອະທິບາຍສູ່ກັນຟັງ. ຈັກໜ້ອຍວ່າເອົາທາງບ້ານ ຄືບໍ່ບອກແດ່ ມັນມີບັນຫາກັນ. ແຕ່ວ່າດິນສ່ຳນັ້ນເນາະ ຄັນວ່າມີບັນຫາມາ ຄັນວ່າເພິ່ນຊິມາບຳຍັດເອົາທີ່ນີ້ແຫຼະ ບຳຍັດໝົດແຫຼະ. ຄື ບັດນີ້ອັນນ່າ ອາຍັດເບິດນີ້ ຄຳຊິເວົ້າພື້ນອາຍັດເບິດນີ້ ມັນຕ້ອງໃບຕາດິນ ມັນຕ້ອງອັນດຽວກັນເບິດ. ອັນດຽວກັນໝົດ. ອັນດຽວກັນໝົດ. ແຕ່ວ່າໃບຊື້ຂາຍແຫຼະ ມັນມີໝົດ ແຕ່ລະຕອນລະຕອນນີ້. ລາວຂາຍໃຫ້ໃຜກໍຖືວ່າລາວມີໃຫ້ເບິດ ແຕ່ວ່າຍັງບໍ່ທັນໄດ້ແຍກ ແຕ່ວ່າມີໃບຊື້ຂາຍໃຫ້ ແຕ່ທີ່ລາວເອົາໄປຈຳແລ້ວ ລາວເອົາໄປຈຳໝົດເລີຍ. ວ່າ ເພາະວ່າໃບຕາດິນນະ ມັນເປັນໃບຕາດິນແຂບທອງເນາະ. ແມ່ນ. ໃບດຽວ. ມັນໃບດຽວໝົດ ຖືວ່າເປັນ 4-5 ເຮັກຕາປາຍນະ. ມັນກໍຄືເກົ່າຫັ້ນແຫຼະ ແຕ່ເພາະວ່າມັນບໍ່ມີຜົນຫຍັງ ໂຕທັງຜູ້ທັງແບ່ງຍິບຍ່ອຍນີ້ ເພາະວ່າໂຕໃຫຍ່ມັນໄປທະນາຄານແຫຼະ. ໂຕມີຜົນນະຢູ່ພຸ້ນ ຢູ່ທະນາຄານພຸ້ນ ໂຕມີຜົນ. ບໍ່ໄງ ເພິ່ນຍັງມາເຮັດຫຍັງມື້ໃດກໍໄດ້ນະ. ໄດ້ ເພາະວ່າມັນໂຕນັ້ນມັນສຳຄັນ. ເອີ ເຮັດປານນີ້ແລ້ວ ລັກສະນະແບບວ່າເຮົາມອບໃຫ້ສືບມູນ ຊິເປັນໄປໄດ້ ມອບໃຫ້ສືບມູນ ສືບມູນແບບວ່າ ຄືອ້າຍນີ້ເພິ່ນມອບໃຫ້ນ້ອງ ຈັ່ງຊີ້ ເຮົາເຮັດໃບມອບກຳມະສິດໃຫ້ເລີຍ. ກຳມະສິດກຳມະຫຍັງກໍຢ່າ ແຕ່ວ່າຫາກມື້ໃດມື້ໜຶ່ງທະນາຄານເຂົາຈະມາເອົາ ມາຄືເກົ່າ ຕາຍຄືເກົ່າ. ເອີ ເລື່ອງເອົານີ້ ເຂົາບໍ່ເອົາອີກ. ເອີ ຄັນນັ້ນໂຕຫຼຸບຫັ້ນບໍ່ແນ່ນອນ. ກໍສຸດແລ້ວ ເພາະວ່າເງິນນີ້ມັນຍັງແຕ່ 600,000 ປາຍເກາະ. ບັດນີ້ຖາມວ່າເຈົ້າ ອັນນັ້ນເດ້ ອັນຜູ້ຄອບຄອງ ອັນໂຕທີ່ມີ ໃບຕາດິນ ໃບຕາດິນໂຕໃຫຍ່ນັ້ນນະ ໃຜເປັນຄົນຖືດຽວນີ້? ລູກລາວ. ລູກລາວ. ລູກລາວບໍ່ ຫຼືວ່າອີຕິງນີ້? ແລ້ວບັດນີ້ອັນດິນຕອນນີ້ນະ ມັນ ອັນກັບລາວນັ້ນນະ ເຈົ້າຊື້ ຂ້ອຍຊື້ ຊື້ມາແຕ່ ເພາະສະນັ້ນ ກ່ອນຫັ້ນອີກ ກ່ອນຫັ້ນ. ເຈົ້າກໍມີສິດຮຽກຮ້ອງໄດ້ເດ້ຊັ້ນນະ ລາວ ຖ້າລາວເອົາໄປຈຳໄດ້. ເຂົາກໍຮຽກຮ້ອງແລ້ວ ເຂົາກໍຮຽກຮ້ອງ. ເອີ ເພາະວ່າມັນ ກໍໄດ້ຄືກັນ ກໍໄປຮຽກຮ້ອງ. ແຕ່ວ່າຂ້ອຍເວົ້າຈັ່ງຊີ້ນະ ເວົ້າເພື່ອວ່າບໍ່ ຖ້າວ່າມີບັນຫາເນາະ ມີຜູ້ມາຍຶດມາຫຍັງ ຂ້ອຍຮັບຜິດຊອບໃຫ້. ຖ້າວ່າຍຶດນີ້ມັນຕ້ອງຍຶດໝົດແຫຼະ ໃນນີ້ 4-5 ເຮັກຕານີ້ນະ. ແຕ່ຄັນລາວເຮັດ ຂ້ອຍກໍຊິມາເຮັດຄືກັນນີ້ ເວົ້າບໍ່ແມ່ນ ເວົ້າເງິນແລ້ວເຈົ້າ 40,000 ຂ້ອຍຊິໄປສັ່ງເສົາມາປຸກໄວ້ຢູ່ນີ້. ບໍ່ມີໃຜຢູ່ ຂ້ອຍກໍຊິເຮັດເສົາຊີ້ກະເດຢູ່ນີ້. ຍົກຕົວຢ່າງຄືໂຕນັ້ນ ບັດ ເອີ ເນາະ ມັນຍາກຄືເກົ່າ ເພາະວ່າບັດເຈົ້າຂອງ ອັນຜູ້ເພິ່ນຄອບຄອງໂຕໃບຕາດິນໃຫຍ່ໄດ້ ເພິ່ນວ່າແນວໃດຕອນນີ້? ເຂົາຕາຍໝົດແລ້ວ. ຕາຍບໍ່ ມັນຕ້ອງມີຜູ້ຖືແທນຫັ້ນແຫຼະ. ຜູ້ຊື້ ຜູ້ທີ່ເອົາໄປຈຳຫັ້ນນະ. ກັບປ້າບວຍ ລາວຕາຍ. ປ້າບວຍເອງເອົາໄປຈຳ. ເອີ. ເອີ ບັດຜູ້ຕາຍນະ ບັດຜູ້ຖືຄອງຕໍ່ມາອີກຫັ້ນແໝ ແລ້ວບັດນີ້ເຂົາຕ້ອງມີຄຳອະທິບາຍໃຫ້ເຮົາ. ກໍຕ້ອງເອົາລາວມານຳ. ແມ່ນ ຄັນວ່າເປັນໄປໄດ້ ຕ້ອງເອົາລາວມານຳ ເຖິງຊິກ້າໄດ້. ຖ້າລາວຢືນຢັນວ່າ ໂອເຄ ຖ້າທະນາຄານມາແລ້ວ ຂ້ອຍມີໝ່ອງອັນນີ້ ໝ່ອງອື່ນໃຫ້ ໝ່ອງອື່ນໃຫ້ແຫຼະ ໂຕນີ້ມັນບໍ່ມີບັນຫາແລ້ວ ເຮົາຈັ່ງ ຊິຊື້ໃຫ້. ເພາະວ່າ ເອົາກັນເດ້ ລາວເປັນເຈົ້າຂອງດິນ. ຂ້ອຍນີ້ ຂ້ອຍຊິຢັ້ງຢືນໃຫ້ໂລດນະ. ເປັນຫຍັງມາລາວ ເອີ ເປັນຫຍັງມາຂ້ອຍເອົາບ່ອນໃໝ່ໃຫ້. ມີບ່ອນໃໝ່ໃຫ້. ຜູ້ນີ້ນະຊິເອົາບ່ອນໃໝ່ໃຫ້ ຄັນຖ້າມັນມີຜູ້ມາຍຶດນະ ດິນຕອນນີ້ນະ ລູກເຂົ້າໃຈບໍ່ ເພິ່ນເວົ້າ ເພິ່ນຈະເອົາບ່ອນໃໝ່ໃຫ້ ຜູ້ນີ້ຢັ້ງຢືນໃຫ້ໃນນັ້ນ. ຢ້ານມັນບໍ່ງ່າຍຄືເວົ້າແຫຼະ ບັດເວລາ ງ່າຍບໍ່ງ່າຍກໍການຈັດຕັ້ງມີ ແລ້ວກໍເຮັດບົດບັນທຶກກັນໂລດແລ້ວ. ເອີ ການຈັດຕັ້ງກໍຊິເຮັດບົດບັນທຶກໃຫ້ ຄັນຖ້າວ່າລາວຫຍັງ ເຮົາກໍສ້າງບົດບັນທຶກຂຶ້ນອີກຕ່າງຫາກ ແລະຄັນຖ້າວ່າແນວໃດກໍເຊັນພ້ອມພະຍານຜູ້ຊື້ຜູ້ຂາຍ. ເອີ ທາງເຮົາກໍເຮັດໃຫ້ບົດບັນທຶກ. ຄືເພິ່ນຮັບສ່ຳນີ້ແຫຼະ. ຫຼືວ່າບໍ່ເອົາບ່ອນນີ້ ໄປເອົາຢູ່ແຈສົນເຮືອນຂ້ອຍກໍໄດ້. ບໍ່ເອົາ ອັນນັ້ນເພິ່ນວ່າເອົາພຸ້ນ. ອັນນັ້ນມັນບໍ່ມີບັນຫາບໍ່? ໂອ້ ຊິມີບັນຫາອີ່ສັງ ເຮືອນຂ້ອຍປຸກຢູ່ເທີນຢູ່ຫັ້ນ. ມັນບໍ່ໄດ້ ອັນນັ້ນມັນຫ້ອມກວ່ານີ້ຫັ້ນນະ. ມັນຫ້ອມ ມັນ ອັນບໍ່ສະຫວັດສະເຫວີຍຄືຢູ່ນີ້ນະ ຢາກໃຫ້ເພິ່ນເບິ່ງດິນເບິ່ງດອນໃຫ້ແດ່ນະ ພໍໄດ້ອ້ອມຮົ້ວ. ເອີ ອ້ອມຮາວ ສະຫວັດກໍບໍ່ວ່າດອກ ແຕ່ວ່າຄັນມັນບໍ່ມີບັນຫາ ເຮົາກໍຢາກໂຕມັນບໍ່ມີບັນຫາ. ໃຫ້ມີບັນຫາບໍ່ ມັນກໍຊິບໍ່ມີປານໃດ ຄັນເຂົາຍຶດເຂົາກໍຊິກຳຈັດ ມັນກໍຊິໝົດແຫຼະແຖວນີ້ນະ. ເວົ້າເຜື່ອໄວ້ວ່າມັນເກີດບັນຫາໃນຂ້າງໜ້າ. ໃນຄົນຄືເຮັດບັນທຶກ ເຈົ້າຂຽນໄວ້ ນ ເພາະວ່າມັນ ຖ້າວ່າມີຜູ້ມາຍຶດດິນນີ້ນະ ໝໍແລນີ້ຊິແທນ ເອົາດິນໝົດເງິນແທນໃຫ້ ໃຫ້ເຈົ້າຂຽນວ່າແນວນັ້ນ ບ່ອນບົດບັນທຶກ. ທາງເຮົານີ້ກໍຂຶ້ນຢູ່ກັບບ້ານເນາະ ກໍດີໃຈທີ່ວ່າເພິ່ນໄດ້ຮັບການຊ່ອຍເຫຼືອ ແຕ່ວ່າເມື່ອມັນມີບັນຫາແບບນີ້ເນາະ ກໍອະທິບາຍສູ່ກັນຟັງຫັ້ນນະ ມັນຈະແຈ້ງ. ແມ່ນໆ ເພາະວ່າມັນ ເພາະວ່າການທີ່ເຮົາຊື້ກໍຈະໃຫ້ມັນຄັກແນ່ນະ ເພາະວ່າແລ້ວມັນມີບັນຫາມານຳຫຼັງ ແລ້ວດຽວມັນຊິເສຍເບິດຫັ້ນແຫຼະ. ເພາະວ່າດຽວໄປຊື້ດິນບໍ່ຄັກບໍ່ແນ່ ໄປຄືຊື້ຊີ້ນະ ມັນກໍເລີຍຢາກຖາມໃຫ້ມັນແນ່ນອນ. ເພາະວ່າຂ້ອຍຊິຮັບຜິດຊອບເອງໂຕນີ້ ບໍ່ຫາແຕ່ໄປຫັ້ນດອກ ຄັນວ່າມັນມີບັນຫາຢູ່ນີ້. ຄັນບໍ່ໃຕ້ບໍ່ນ້ຳເຖິງແຕ່ເຈົ້າ ບໍ່ກ້າວບໍ່ນ້ຳອີກ ຄວາມຜິດພາດຂອງມັນ ຜູ້ນີ້ໄປຮັບຜິດຊອບ ບໍ່ໄດ້ວ່າເຈົ້າຜິດພາດ ນັ້ນເຂົາແກ້ເຂົາເອງ ອັນນີ້ ໃນທາງພວກໃນບ້ານເຂົາກໍຊິເຮັດໄປຢ່າງດີໃນຂ້າງໃນເດ້ ເຂົາກໍຮັບຮູ້ ຫຼາຍຄົນຮັບຮູ້ນຳກັນ. ແມ່ນຢູ່ ແຕ່ວ່າເພິ່ນວ່າມັນ ໝ່ອງຫັ້ນນະ ມັນບໍ່ໂອເຄຕິ ໝ່ອງໃກ້ ມັນນ້ອຍໂພດເນາະ ບໍ່ຄຳ ມັນບໍ່ມາເປັນຕາຢູ່ ເປັນຕາຢູ່ ເທິງຫົວລາວເຮັດຈອກໆ ນ້ອຍໆນະ ກະແຫຼມເປັນສາມແຈເພິ່ນເລີຍ. ເພາະຖ້າເຮົາ ສົມມຸດວ່າເຮົາຊື້ດິນໄວ້ວ່າງໆ ເປົ່າໆ ຊື່ໆ ມັນກໍອີກປະເດັນໜຶ່ງນະ ວ່າເພິ່ນວ່າ ຖ້າວ່າມັນບໍ່ມີບັນຫາວ່າເຮົາປ່ຽນດິນ ຍ້າຍດິນ ຍ້າຍ ອັນນີ້ມັນຊິປູກເຮືອນອີກ ມັນປູກເຮືອນອີກ ມັນເອົາເຮືອນດິນເຮົາຊິຮຸບໄປ ມັນກໍ ສົມມຸດວ່າ ສົມມຸດນະ ວ່າເພິ່ນສົມມຸດ ເວົ້າສົມມຸດເນາະ. ບໍ່ເພິ່ນອັນນັ້ນແຫຼະ ແຕ່ວ່າມີແຕ່ດິນເຮົາຊື້ວ່າງເປົ່າໄວ້ ສົມມຸດວ່າມີບັນຫາອະນາຄົດ ປ່ຽນຕົວນັ້ນໃຫ້ຕົວນີ້ໃຫ້ ມັນກໍງ່າຍຢູ່ ຄືອ້າຍວ່າມັນກໍງ່າຍຢູ່ ແຕ່ວ່າເຮົາກໍໄດ້ຈາກຖາມອັນຄົນທີ່ວ່າເພິ່ນຖືອັນຄອບຄອງ ຜູ້ຖືໃບຕາດິນໃຫຍ່ເລີຍຫັ້ນນະ ຖ້າວ່າເພິ່ນມາຢືນຢັນນຳກັນໂອເຄນະ ກໍ ເພາະວ່າມັນ ຂ້ອຍຊື້ດິນນີ້ ມັນບໍ່ແມ່ນວ່າ ມັນຈະເຂົ້າ 20 ປີໄດ້ ຊື້ດິນຕອນ ແຕ່ວ່າເຈົ້າກໍທັນໄດ້ແຍກເປັນຂອງເຈົ້າຕິ? ບໍ່ ໝົດທີ່ເຂົາບອກອັນນີ້ນະ ແມ່ນເບິດເລີຍ ແມ່ນເບິດເລີຍ. ຖ້າຄືອ້າຍແຍກອອກມາໄດ້ກໍໄຄ ຄັນແຍກໄຄ ກໍຄິດວ່າດິນນັ້ນຂອງພີ່ນ້ອງປ້ອງປາຍຕົວເອງນີ້ແຫຼະ. ອັນນັ້ນກໍຄິດວ່າມັນວ່າຊິຕາຍຈາກກັນໄວໆປານນັ້ນ. ບັດອັນນ່າ ບັດລາວ ຫຼັງຈາກລາວເອົາໄປຈຳແລ້ວກໍທັງເຈົ້າ ລາວເພິ່ນບໍ່ໄດ້ບອກເຈົ້າບໍ່ ຫຼືວ່າ ຈຳກ່ອນ ຫຼືວ່າຮູ້ຢູ່ ຮະ? ຈຳກ່ອນຂາຍ ຈຳກ່ອນຂາຍ. ແມ່ນ. ແຮງບໍ່ໄດ້ ແບບນັ້ນບໍ່ໄດ້ແລ້ວ. ລາວເອົາອອກມາແລ້ວເນາະ ລາວຂາຍດິນໂຕນີ້ກັບໂຕນີ້ແລ້ວ ລາວເອົາເງິນນະໄປໃຊ້ ໂອ້ ໄປໃຊ້ ໄປຈຳກ່ອນຂາຍ ແລ້ວໄດ້ ແຮງແລ້ວ ແຮງແລ້ວ ເຮັດຫຍັງບໍ່ໄດ້ເລີຍ. ແຕ່ວ່າເພິ່ນບໍ່ທັນໄດ້ອາຍັດ ຂໍອະນຸຍາດ. ແມ່ນ ເພາະວ່າບົດບັນທຶກທີ່ຕອນເພິ່ນໄປຈຳຫັ້ນ ມັນມີບັນທີເດືອນປີຢູ່ແລ້ວ. ຖືກຕ້ອງ. ແມ່ນ ບັດນີ້ລາວຂາຍໃຫ້ຜູ້ນີ້ ບັດຫຼັງຈາກຫັ້ນແຮງເຕັກ ບາດ ເພາະວ່າແຕ່ກ່ອນຫັ້ນມັນບໍ່ມີບັນຫາ ເພາະວ່າພວກທີ່ເອົາເງິນເອົາທອງອອກມາຫັ້ນ ໂດຍ ກໍຖືວ່າຊຳລະສະສາງໄປຕາມກຳນົດເວລາ ຕາມຕາເດືອນ ໂດຍ ກຳນົດເວລາສະສາງກັນສ່ຳໃດ ເຂົາໃຫ້ໝົດ. ບາດຜົນສຸດທ້າຍມາລາວເຈັບລາວໂຊນີ້ ບາດນີ້ລາວເສຍຫາຍໄປນີ້ປຶບ ແລ້ວທາງອັນຜູ້ເອົາເງິນໄປນັ້ນແຫຼະ ເລີຍບໍ່ໄປສະສາງ. ອໍ ແລະກຳນົດກົດເກນແລ້ວມັນເຂົ້າມາເປັນຮອດລ້ານ ລ້ານບາດ. ໂດຍ ຂອບໃຈ. ແລ້ວມັນຫຼວງຫຼາຍບາດນີ້ ລາວໄດ້ເສຍຊີວິດ ເສຍຊີວິດແລ້ວ ແລ້ວຈຳເປັນລູກຫຼານນີ້ກະມັນບໍ່ມີຊື່ຢູ່ໃນໃບຕາດິນ. ໂດຍ ໂດຍ ໂດຍ. ບາດນີ້ແຫຼະ ພວກນີ້ບໍ່ສົມຍອມໃຫ້ ຊິໃຫ້ຍຶດໃຫ້ຫຍັງ ເພາະເຂົາບໍ່ມີລາຍເຊັນ. ໂດຍ ມີແຕ່ຜູ້ດຽວມີລາຍເຊັນ. ນີ້ ໂດຍ ມັນຈັ່ງມີບັນຫາ ເລີຍວ່າທາງພຸ້ນປຶບ ເພິ່ນລົງມາຫາທາງບ້ານຂອງພວກເຮົາ ໂດຍ ເລີຍອາຍັດຊັບມ້ຽນ ຫ້າມນິ່ງຕີງ ກວ່າຈະແລ້ວວຽກງານໂຕນີ້ ຈັ່ງນິ່ງຕີງໄດ້ ມັນເປັນແບບຊັ້ນ. ມັນກໍບໍ່ອັນນັ້ນຄືເກົ່າແຫຼະເນາະ ມັນເປັນແບບ ເພາະວ່າໃນເມື່ອເພິ່ນອາຍັດຫ້າມມີການເຄື່ອນໄຫວ ແມ່ນ ຫ້າມເຮັດນັ້ນເຮັດນີ້ ໄປມີການຊື້ຂາຍກັນເກີດຂຶ້ນແລ້ວ ມັນຜິດອີກແລ້ວບາດນີ້. ທີ່ທາງບ້ານທີ່ຜິດແຮງ ບໍ່ໄດ້ ບໍ່ໄດ້ ບໍ່ໄດ້. ນີ້ ທາງພວກບ້ານທີ່ ແມ່ນ ຖືວ່າຮັບຂໍ້ເບິດເລີຍ. ແມ່ນໆ ບໍ່ໄດ້ ບໍ່ໄດ້ ເຮົາກໍຊິພ່ວງໄປນຳ ທຸກຄຳເວົ້າຄຳຫຍັງນີ້ມັນກໍຕ້ອງ ອັນໃດມີແຕ່ນັ້ນກໍໂຈະກ່ອນຈ້ະ ດີທີ່ສຸດ ເພາະວ່າເຮົາມັນບໍ່ຢາກໃຫ້ມັນມີບັນຫາເນາະ. ຖ້າເຈົ້າຂອງດິນໄປຄຸຍ ຫຼືວ່າທາງທະນາຄານເຄຍຮຽບຮ້ອຍ ສົມມຸດວ່າທະນາຄານແຫກເອົາແຕ່ ຫຼືວ່າຕົວໃດຕົວນັ້ນຕົວນີ້ແຫຼະ ສົມຍອມກັນຈົບບໍລິບູນນັ້ນແຫຼະ ມັນບໍ່ມີບັນຫາໃດໆຢູ່ ແຕ່ວ່າອັນນີ້ມັນຍັງບໍ່ໄດ້ ບໍ່ໄດ້ ບໍ່ໄດ້. ແຕ່ນີ້ຫັ້ນມີທັງອັນນ່າ ພວກເນາະ ພວກອັນເຈົ້າມານີ້ເນາະ ກໍເພື່ອວ່າຢາກໃຫ້ຄວາມປອດຂາວ ໂດຍ ໂດຍ ແລະໃຫ້ມີຄວາມສະດວກຜູ້ທີ່ຢູ່ ແມ່ນ ຜູ້ທີ່ຂາຍ. ຄືບໍ່ໃຫ້ມີຫຍັງທີ່ເປັນມົນທິນເລີຍນະ. ແຕ່ວ່າດຽວນີ້ມັນຫັ້ນຍັງເປັນໄປບໍ່ໄດ້ ມີແຕ່ວ່າທາງບ້ານເຮົາອະນຸມັດໃຫ້ວ່າ ໃຫ້ເທົ່ານີ້ແຫຼະ ມອບກຳມະສິດໃຫ້ນ້ອງ ໄດ້ແຕ່ເທົ່ານັ້ນ ອອກໃບຊື້ຂາຍປຸບ ມັນກໍເປັນໄປບໍ່ໄດ້ແລ້ວ ບ້ານເຮົາບໍ່ມີຄວາມສາມາດຈະເຊັນໃຫ້ໄດ້. ໂດຍ ໂດຍ. ມັນຖືກອາຍັດຊັບເດ້ຫັ້ນນະ. ເພາະວ່າເວົ້າງ່າຍຄືດິນຕອນນີ້ມັນເປັນຂອງເພິ່ນແລ້ວນະ ແມ່ນຢູ່ທີ່ວ່າທາງອ້າຍເພິ່ນ ມີແຕ່ວ່າມັນ ເຮົາຄືເວົ້າຫຍັງບໍ່ໄດ້ເດ້ນີ້ ແຕ່ເພິ່ນລົງມາເຮັດແລ້ວແມ່ນກໍຄືວ່າ ດຽວນີ້ລາວເຮັດໃບອັນນ່າຢັ້ງຢືນການຊື້ຂາຍກັນໝົດສິດຫັ້ນ ລາວເຮັດເສຍ ຖ້າບໍ່ເຮັດເສຍແລ້ວ ເຂົາຂໍອະນຸຍາດນະ ທາງບ້ານຂອງເຮົາຈະເຊັນຖືຄືນໃຫ້ ເຊັນຄືນຈາກໃບໂຕເກົ່ານະ ແລ້ວມີພະຍານພາຍໃນແດ່ຫັ້ນ ຢູ່ໃນຫັ້ນນະ ໃນການຊື້ຂາຍຕອນນັ້ນເດ້ ເອົາໃບໂຕເກົ່າມາໃຫ້ ປີ 1900 ເທົ່າໃດເຮົາຊື້ ໃບຊື້ຂາຍຕອນເຈົ້າຊື້ກີ້ກໍບໍ່ເຫັນບໍ່? ມັນບໍ່ເຫັນ ດຽວນີ້ມັນຈັ່ງຍາກ ມັນແຮ່ງຍາກເລີຍ ມັນກໍຊ່ຳມາເວົ້າປາກເປົ່າຊື່ແລ້ວບາດ ຍາກກໍໄປຕື່ມ ດີໃຈ ເພາະວ່າເຮົາກໍໄດ້ນະ ທີ່ອ້າຍນ້ອງເຮົານີ້ນະ ເຫັນວ່າທາງອັນເພິ່ນມີໂຄງການຊ່ວຍເຫຼືອນີ້ ພວກເຮົາກໍດີອົກໃສ ດີໃຈນຳ ເພາະວ່າບັນຫາແຕ່ວ່າເພິ່ນບໍ່ມີໃບຊື້ຂາຍໂຕເກົ່າ ມອບກຳມະສິດຫັ້ນ ໂດຍ ຂຶ້ນມາແຈ້ງການທາງບ້ານ ບ້ານຈະເຮັດວ່າແບ່ງມັນປັນສ່ວນໃຫ້ລູກຫຼານຢູ່ ເຊັນຄືນເຮົາວ່າ ໂດຍ ຢູ່ໃນໃບມອບກຳມະສິດໂຕເກົ່ານະ ໄດ້ເຫັນໄດ້ໂຕນັ້ນນະ ອັນນີ້ມັນພັດບໍ່ມີໄດ້ບັດນີ້ ຈັກໃຜເປັນພະຍານ ຈັກໃຜເປັນຜູ້ຂາຍບັດນີ້ ໂອ້ຍ ບໍ່ ມັນແລ້ວບໍ່ເຂົ້າເລື່ອງ ມັນຊິປານໃຈແມງມຸມໂລດແຫຼະ ມັນຫຍຸ້ມມັນຍ້ວຍໂລດບາດ ບໍ່ໄດ້ ບໍ່ໄດ້ ແລ້ວແຕ່ວ່າທາງພວກເຈົ້າວ່າ ອະທິບາຍໄດ້ແຕ່ສ່ຳນັ້ນ ໂດຍ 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 ສ່ຳ ເວົ້ານີ້ເວົ້າເຄື່ອງເງິນຢ້ານມັນຍາກໃດ ຄັນມັນບໍ່ຍາກແລ້ວກະ ກະດີ ໂດຍ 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 ເນາະ ກະຖ້າມັນເປັນແບບນີ້ແລ້ວ ຕາມທີ່ເຮົາອັນນີ້ມາກະ ທີ່ເຄີຍຮູ້ເຄີຍເຫັນມາ ມັນກະຕ້ອງຍາກແນ່ນອນແຫຼະ ຍາກຈະເປັນເປີເຊັນຫຼາຍກວ່າ ເພາະວ່າຈັ່ງໃດເພິ່ນກະອາຍັດແລ້ວຫັ້ນນະ ບັດພໍ ເພາະວ່າຜູ້ນີ້ກະແມ່ນນາຍບ້ານຜູ້ເກົ່າ ໂດຍ ແລ້ວຕໍ່ມາລະຈັ່ງແມ່ນແມ່ ເພາະວ່າອີ່ຫຍັງການດຳເນີນງານກະເພິ່ນຮັບຮູ້ໝົດ ກໍຢາກໃຫ້ລະອຽດຫັ້ນນະ ເຮົາຈະໃຫ້ຂໍ້ມູນແບບຈະແຈ້ງ ແມ່ນ ເພາະວ່າຖ້າຍົກຕົວຢ່າງຄື ອ້າຍເພິ່ນນີ້ມີໃບຊື້ຂາຍຄັກແນ່ ກ່ອນທີ່ລາວຊິເອົາໃບຕາດິນໄປຈຳນຳ ຕອນນັ້ນເຮົາໂຕ້ແຍ້ງໄດ້ເດ້ ຕອນນັ້ນນະ ເຮົາໂຕ້ແຍ້ງໄດ້ ອັນນີ້ມັນຫຼັງໄປຈຳນຳ ຫຼັງແລ້ວບັດແຖມຍັງເຮັດເສຍອີກ ເຮົາຊິເອົາຫຍັງໄປຖົກຖຽງກັນ ບັດນີ້ມັນບໍ່ໄດ້ ບໍ່ໄດ້ ບໍ່ໄດ້ ຍາກແຮງ ຖ້າມີໃບນັ້ນຄັກແນ່ນີ້ ວັນທີຂ້ອຍຊື້ກ່ອນທີ່ລາວຈະເອົາໄປຈຳນຳອີກກໍໄດ້ ຕອນນັ້ນນະໄດ້ ໄດ້ ຕອນນັ້ນໄດ້ ຈັ່ງໃດເຮົາ ຄືວ່າເຮົາໂຕ້ນະບໍ່ ໂຕບ່ອນແຫຼມ ບ່ອນເຂົາປຸກໂຕຜາ ຮະ ເອົາ ແລ້ວແຕ່ເຈົ້າດອກ ອັນນັ້ນໂຕນີ້ຫະບໍ່ ບັດຕອນໜຶ່ງນະມັນ ຕອນນັ້ນມັນບໍ່ກວ້າງເດ້ ມັນບໍ່ເປັນນັ້ນ ເປັນແຫຼມ ມັນບໍ່ເປັນຕາຢູ່ນະ ມັນກາງບ້ານເນາະ ມັນຈະໄປເຮັດຫ້ອງນ້ຳບໍ່ໄດ້ ນ້ອຍໆ ທັງຫົວແຫຼມອອກມາ ແມ່ນຢູ່ ແຕ່ວ່າໂຕນີ້ມັນ ບໍ່ຕິເລື່ອງດິນນີ້ງາມແທ້ ແຕ່ວ່າມັນຄືເວົ້າຫັ້ນແຫຼະເນາະ ມັນງາມຢູ່ແບບໂດຍທີ່ຈັກເພິ່ນຊິມາເຮັດເອົາມື້ໃດ ມັນກໍບໍ່ຄັກຄືກັນເລີຍ ຮະ ຂຶ້ນກັບເຈົ້າ ແກ້ໄຂໄດ້ກໍບໍ່ໄດ້ ຢູ່ ຂ້ອຍກໍເວົ້າໃຫ້ໄດ້ສ່ຳນັ້ນແຫຼະ ແມ່ນ ບໍ່ໄດ້ ບໍ່ໄດ້ເອີຍ ເພາະວ່າເຮົາ ມັນສຸດແຕ່ພວກກັນ ຟັງມານີ້ມັນ ອະທິບາຍຄືເລື່ອງແກ້ໄຂ ມັນແກ້ບໍ່ຕົກ ແກ້ໄຂກໍ ກໍຄືຂ້ອຍເວົ້າຫັ້ນແຫຼະ ດຽວນີ້ຫັ້ນກໍຄືແບບວ່າຂ້ອຍຊິ ເພິ່ນພັດບໍ່ຢາກໄດ້ໃບຊື້ຂາຍຂາດໂຕ ມັນຕ້ອງແນ່ນອນ ມັນຕ້ອງແນ່ນອນ ແມ່ນ ເຮົາ ແນວຄຸມເຄືອນະ ເຮົາບໍ່ເຮັດນະນະ ແນວຄາລາຄາຊັງນະ ມັນ ເຮົາບໍ່ເຮັດ ເຮົາຕ້ອງເຮັດຄັກນີ້ ແຕ່ວ່າໂອນໃຫ້ຫັ້ນ ຄືໃນບ້ານເພິ່ນເວົ້າ ຂ້ອຍຊິຮັບໃຫ້ ຂ້ອຍຊິເຊັນໃຫ້ ແຕ່ວ່າເພິ່ນກໍຮັບ ເພິ່ນເວົ້າວ່າຖ້າເກີດບັນຫາອີ່ຫຍັງເພິ່ນຊິຮັບ ເພິ່ນກໍເວົ້າເນາະ ແຕ່ເຮົາກໍທາງບ້ານເຮົານີ້ກໍວ່າ ຄັນເພິ່ນວ່າຊິເຮັດແບບນັ້ນ ທາງບ້ານກໍຊິເຮັດບົດບັນທຶກໃຫ້ ແຕ່ລະຫວ່າງຜູ້ຊິຊື້ໃຫ້ ເພິ່ນກໍຕ້ອງການທີ່ແບບຢາກໄດ້ອີ່ຫຍັງທີ່ມັນແນ່ນອນເລີຍຫັ້ນນະ. ແມ່ນແຫຼະ ເພື່ອໄປມັນກໍ ມັນ ເວົ້າງ່າຍຄືເຮົາຊື້ໃຫ້ກໍແລ້ວບໍ່ຢາກມາເຄຍມາຫຍັງນຳຫຼັງຫັ້ນນະເນາະ ພໍ່ເນາະ ມັນມີບັນຫາດຽວກັນ ແລ້ວກໍມາເວົ້າກັນອີກ ມັນ ໂອ້ຍ ມັນໂດດ ຕອນນີ້ທາງເພິ່ນ ທະນາຄານເພິ່ນກໍອາຍັດເດ້ ກໍບໍ່ ແຕ່ເພິ່ນ ຫ້າມເຄື່ອນໄຫວ ຫ້າມມີການເຄື່ອນໄຫວ ຫ້າມມີການຊື້ຂາຍ ຫ້າມມີການນັ້ນນີ້ ເຮົາກໍຮູ້ຄັກນີ້ແຫຼະນະ ເຮົາບັດຍັງຊິມານີ້ ມັນກໍບໍ່ຢາກຄັກແລ້ວ ມັນບໍ່ກ່ຽວກັບຂ້ອຍ ຄັນໃບຕົວນັ້ນຍັງລະງ່າຍນະ ແມ່ນໆໆ ເຮົາເຊັນກໍເຊັນຄືນ ຊິໃຫ້ຂ້ອຍອັນມາສໍເດີ ດິນຂ້ອຍເດີ ແນວນັ້ນນີ້ ຂ້ອຍ ບໍ່ມີວ່າລູກຫຼານຂອງເຂົາຜູ້ຊື້ມໍລະດົກມາ ແມ່ນຢູ່ ທາງອ້າຍນີ້ແມ່ນລາວບໍ່ອັນນັ້ນຢູ່ແລ້ວ ແຕ່ວ່າເຮົາເວົ້າເລື່ອງໂຕທະນາຄານພຸ້ນຕອນນີ້ ບັດນີ້ຄັນວ່າ ນ້ອງລູກຫຼານເຂົາຊຸມນັ້ນມາຢັ້ງຢືນໃຫ້ວ່າ ບໍ່ກ່ຽວ ມັນໄດ້ໂຕນັ້ນ ມັນບໍ່ໄດ້ຄືເກົ່າ ບໍ່ໄດ້ ບໍ່ມີສິດ ບໍ່ ຄືເຮົາເວົ້າຫຍັງກໍພໍ່ ມັນເວົ້າຫຍັງບໍ່ໄດ້ເລີຍນະພໍ່ ແມ່ນ ເອົາຜູ້ນັ້ນມາກໍຢ່າ ແມ່ນ ແຕ່ວ່າຂ້ອຍບໍ່ສຸດຊຸມເຈົ້າເດີ ຂ້ອຍກໍແລ້ວ ຄື ຊື່ໃນໃບຕາດິນນີ້ມີແຕ່ລາວກັບຜົວ ແມ່ນ ເບິດເທົ່ານັ້ນ ຄຳເວົ້າຄືຂຶ້ນຊົງຂຶ້ນສານ ເຂົາບໍ່ໄດ້ໃຊ້ຄຳເວົ້າເດ້ ເພິ່ນໃຊ້ເອກະສານເດ້ ໄປສູ້ກັນນະ ຜົວກໍຕາຍ ເມຍກໍຕາຍແລ້ວນະ ມັນເວົ້າເລື່ອງເອກະສານໄປຢືນຢັນກັນຫັ້ນນະ ມັນຍາກ ມີບັນຫາ ມັນກໍ ເຂົາກໍມອບໃຫ້ກັນໄດ້ ລູກຫຼານຊິຍາກຫຍັງ ແຕ່ເຂົາຍັງແບ່ງປັນກັນມາເຮັດນານີ້ກໍຍັງ ເອົາມາແລ້ວນາຍ ກໍຍັງຈະຍາກນະ ກໍສຸດແລ້ວ ຄັນວ່າທາງນີ້ເຮັດດີຊື້ກໍບໍ່ມີບັນຫາ ກໍຊິເຮັດຢັ້ງຢືນໃຫ້ຄືກັນ ແບບວ່າແບບໃບອັນນັ້ນ ບໍ່ແລະເນາະ ເຮົາມັນກໍຊິໄປໃສ່ຊື່ແນວໃດບາດນີ້ ໃຜຊິເປັນຜູ້ມອບ ແມ່ນ ໃບຕາດິນເລກທີເທົ່າໃດ ຊຶ່ງຊິໃສ່ໃນໃບ ບໍ່ໄດ້ ມັນບໍ່ໄດ້ ຄືມັນຟັງປັບມັນກໍຍາກໄປເບິດແຫຼະ ມັນບໍ່ໄດ້ດອກ ໃຫ້ຢູ່ໃນໃຈລາວໄດ້ແຮ່ງຊົມເຊີຍລາວພຸ້ນແຫຼະ ຄືບໍ່ຄຳ ບ່ອນອາຫານ ຂ້ອຍຊິເອົາໃຫ້ ເວົ້າເລື່ອງຢາກຊ່ອຍເດ້ນີ້ ແມ່ນໆໆ ອັນນີ້ເຮົາກໍເຫັນໃຈອ້າຍ ວ່າອ້າຍຢາກຊ່ອຍ ແຕ່ວ່າເພິ່ນວ່າເຮົາບັດຊິເຮັດຄັກແນ່ເລີຍ ບໍ່ຢາກເອົາ ຫຼືຢ່າງບໍ່ໄດ້ກໍມັນນ້ອຍກວ່ານີ້ກໍໃຫ້ມັນໝັ້ນຄົງຊະນະ ກໍບໍ່ວ່າດອກ ຫຼືຊິນ້ອຍຊິໃຫຍ່ກໍໃຫ້ມັນໝັ້ນຄົງ ແລ້ວບໍ່ໃຫ້ມັນມີບັນຫາ ຄົນບໍ່ໄກ ຄົນໄປຫັ້ນ ຍາກດອກ ຄົນນັ້ນມັນບໍ່ໃຊ່ບັນຫາດອກ ແມ່ນຢູ່ ເລື່ອງງາມສະຫວາດສະເຫວີຍ ແຕ່ວ່າເຮົາມັນບໍ່ໝັ້ນຄົງ ກໍມັນບໍ່ໄດ້ຕ່າງກັບເຈົ້າໄປອາໄສດິນເຂົາຢູ່ໄດ້ເອີຍ ອີຕິມເວົ້າດິນໃຜຢູ່ນີ້ ໃຜເວົ້າ ອີຕິມເວົ້າມື້ວານບໍ່ ໄປຫາເບິ່ງເນາະ ອັນເລື່ອງຄົນໂຕນີ້ບໍ່ໃຊ່ບັນຫາດອກ ເອົາອັນນີ້ກ່ອນ ບໍ່ ເຮົາບໍ່ ເອົາໂຕມັນໝັ້ນຄົງກ່ອນ ດິນນອນ ມັນຄາສີຂຽວໝອງ ບໍ່ແມ່ນວ່າການຈັດຕັ້ງນັ້ນຂັດຂວາງເດີ ນີ້ເດີ ເຂົ້າໃຈຢູ່ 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 ອະທິບາຍຄວາມກະຈ່າງແຈ້ງ ແມ່ນບໍ່ລະ ມັນຕ້ອງແບບນີ້ແຫຼະ ຕ້ອງມີຫຍັງກໍເວົ້າຕົງໆເລີຍ ມີຫຍັງ ມັນເທົ່າໃດປີມາກໍບໍ່ມີບັນຫາ ມັນບໍ່ມີບັນຫາ ແມ່ນ ແລະເຊື່ອແຕ່ມັນບໍ່ມີບັນຫານຳເຊີຍຢູ່ ບັດມາເຮົາຊິໄປຕໍ່ນີ້ບັດນີ້ ເພາະອາດຈະ 5 ປີ 10 ປີບໍ່ມີບັນຫາ ລາງເທື່ອເຮົາບັດອັດຜູ້ຫັ້ນເຮົາບໍ່ຈັກເດ້ເນາະ ເພາະມັນເປັນຂອງເພິ່ນຮຽບຮ້ອຍເດ້ນະ ເວົ້າງ່າຍໆ ອ່ານເພື່ອມ້ຽນແຫຼະ ເຂົາອ່ານ ຂໍ້ຜິດພາດນີ້ມັນ ພວກເຮົານີ້ອອກໃບອະນຸມັດໃຫ້ແລ້ວ ພວກເຮົານີ້ຜິດນຳ ແມ່ນ ແຕ່ຫຼານລາວແທ້ໆນີ້ຢູ່ໃນນີ້ກະຍັງບໍ່ມີສິດເດ້ ແມ່ນໆ ຄືບໍ່ມີສິດຫຍັງເລີຍນະ ຕອນນີ້ນະ ວ່າທີ່ມັນກະແບບມີແຕ່ ແມ່ນໆ ມັນມີແຕ່ເກັບພາສີທີ່ດິນແລ້ວໄປຖອກໃຫ້ບ້ານເທົ່ານັ້ນນະ ໂດຍ ແຕ່ວ່າມັນກະເສຍຢູ່ບໍ່ແຕ່ລະປີ ເສຍຫັ້ນແຫຼະ ບໍ່ໄດ້ຂາດ ນັ້ນເດ້ ເສຍຂອງຄັກນີ້ ສ່ຳວ່າທີນີ້ມາອາໄສດິນເພິ່ນຢູ່ຊື່ເດ້ ຊິມາເອົາມື້ໃດບໍ່ຮູ້ຈັກ ແມ່ນ ແຕ່ຜູ້ເປັນຫຼານແທ້ກໍຍັງແບບອາໄສເຂົາຢູ່ເດ້ດຽວນີ້ ແຕ່ຫຼານລາວເອງກໍຍັງແບບ ກໍຄືເວົ້າຫັ້ນນະ ແຕ່ວ່າເລື່ອງເສຍນີ້ກໍລາວກໍເສຍ ເສຍກໍໃຜຢູ່ໃຜກໍເສຍນຳໃຊ້ ເຮົາເຄີຍເທື່ອໜຶ່ງແລ້ວ ກໍມັນນະ ແບບນີ້ແຫຼະ ຢູ່ບ້ານໜອງໂກມນີ້ ນີ້ລົງໄດ້ນີ້ ແບບທີ່ແຕ່ອັນນັ້ນນະ ພໍ່ເຖົ້າພຸ້ນແບບນີ້ນະ ລັກຂາຍ ແຕ່ທາງຫຼານບໍ່ຮູ້ ຫຼານໄປຂາຍຕໍ່ອີກນະ ທາງ ໂອ້ຍ ກໍເລີຍໄປພົນ ເວລາເພິ່ນຊິມາມີໂຄງການຊິມາເຮັດບາດນີ້ ຮຽບຮ້ອຍ ມ້າງເລີຍ ເຮືອນດິນເຂົາບໍ່ຄັກແບບນີ້ ຄັກແນ່ມ້າງໄປເລີຍ ເພາະວ່າມັນ ເຮົາຖຽງບໍ່ໄດ້ເດ້ ເພາະວ່າເວົ້າລົມປາກບໍ່ໄດ້ ມັນເວົ້າກັນເລື່ອງເອກະສານ ເວົ້າເລື່ອງອັນການຈັດຕັ້ງບ້ານນັ້ນໄດ້ບັດນີ້ ການຈັດຕັ້ງບ້ານນັ້ນກໍ ມັນກໍບ້ານນັ້ນມັນບໍ່ຍາກ ບ້ານເຮົາແລ້ວ ໃບນຳໃຊ້ເພິ່ນມີແລ້ວ ໃບນຳໃຊ້ເພິ່ນໝົດແລ້ວ ເຮົາກໍວ່າໂຈະໆກ່ອນ ໃຈເຢັນໆກ່ອນ ຫາເບິ່ງໝ່ອງໃໝ່ກ່ອນ ເຮັດໄດ້ຊັ້ນມັນ ເພາະວ່າດິນດັ່ງກ່າວມັນບໍ່ມີຜູ້ແລ່ນບາດນີ້ ໃນເມື່ອເຂົາອາຍັດແລ້ວ ລູກຫຼານກໍບໍ່ມີຜູ້ແລ່ນບາດນີ້ ຄືຢູ່ນີ້ຫັ້ນນະ ມັນ ເພາະວ່າມັນເຖິງຂັ້ນອາຍັດແລ້ວນະ ຖ້າມັນເຖິງຂັ້ນຢູ່ໃນລະຫວ່າງຈຳນຳຢູ່ ເຮົາຖອກເຮົາຫຍັງຢູ່ ເຮົາຄຸຍກັນໄດ້ເດ້ນະ ເຮົາຍັງເອີ້ນເພິ່ນມາຄຸຍກັນແຫຼະ ຊິເອົາແບບໃດ ໄປໃຫ້ຄຸຍກັບທະນາຄານໃຫ້ມັນຊັດເຈນວ່າໃຫ້ທະນາຄານພໍຊິ ສົມມຸດວ່າເອົາສ່ຳນີ້ ນີ້ພໍໃຈ ນຳເອກະຊົນຢູ່ ແຕ່ວ່າເຂົາເຮັດຖືກຕ້ອງຕາມກົດໝາຍໃດ ຈະມອບໃຫ້ມັນຮອດຜ່ານສານຜ່ານຫຍັງ ແມ່ນ ເຂົາຈຶ່ງ ບໍ່ ດິນເຂົາຈະຂາຍບໍ່ອຶດ ມັນບ່ອນລະ 200,000 300,000 ບໍ່ອຶດເລີຍນີ້ນະ ໂອ້ ໃຜຊິຊ່ອຍເຈົ້າ ແມ່ນລະ ຄົນພຸ້ນມັນກໍຫາບໍ່ຍາກແລ້ວໂອ້ຍ ໃຊ້ແຕ່ຄວາມຊ່ວຍເຫຼືອຂອງເພິ່ນ ແມ່ນ ສາມາດຊ່ວຍໄດ້ແຕ່ສ່ຳນັ້ນ ໃຫ້ມັນເໝາະສົມກັນນະ ຄືວ່າພໍໄດ້ຢູ່ນະ ຄວາມໝາຍວ່າໃຫ້ພໍໄດ້ຢູ່ ເວົ້າຄວາມຂີ້ຮ້າຍບັດ ນະ 40000 ໄປຊື້ລົດຈັກກໍຍັງບໍ່ໄດ້. ແມ່ນໆ ອັນນີ້ເຮົາບໍ່ຖຽງ. ມັນເວົ້າເພິ່ນວ່າໄປຈາກຊອຍກັນຊື່ ໆ. ແມ່ນ ເວົ້າເພິ່ນດິນໃນເມືອງມັນແພງຢູ່ແລ້ວ. ຕົວນີ້ນະ ອັນນີ້ຢູ່ແລ້ວ. ເພິ່ນກໍເພິ່ນໂຈະແລ້ວ ເຮົາກໍອັນນັ້ນແຫຼະ. ເອົາອັນນັ້ນມາໃຫ້ລະ ແຕ່ວ່າ ຫາຊອກຫາໝ່ອງໃໝ່. ໂດຍ ມີແຕ່ໂຈະກ່ອນເນາະ ບໍ່ຢາກໃຫ້ມັນ ມີບັນຫານຳຫຼັງ ມາຕາມດັງຫັ້ນນະ ເພາະວ່າດຽວມັນຊິ ຢາກເຮັດໂລດ ຢາກປຸກໂລດກໍໄດ້ ທາງບ້ານກໍບໍ່ໄດ້ຫ້າມ. ບໍ່ໄດ້ຫ້າມ ມີແຕ່ອະທິບາຍວ່າ ມັນເປັນໄປເປັນມາຈັ່ງຊີ້ ດິນຕອນນີ້ ແລ້ວກໍ ເພາະວ່າດິນດອນມັນບໍ່ ອັນນີ້ເຮົາກໍ ໄດ້ ຢາກໃຫ້ລາວໄດ້ຢູ່ພຸ້ນແຫຼະ. ໂທຫາໃໝ່ ຈັ່ງໃດກໍ ຄັນວ່າເຈົ້າຢາກອັນນັ້ນກໍມີແຕ່ບ່ອນນັ້ນແຫຼະ ຊິເອົາໃຫ້ ເຫັນແຕ່ບ່ອນນີ້ ປະມານ ບ້ານເວົ້າມອບສິດມອບຫຍັງໃຫ້ແບບ ອັນນັ້ນນະ ປຸກເຮືອນໄດ້ຢູ່ຕິ? ໂອ້ ມັນກໍຈະບໍ່ສ່ຳກັນຢູ່ ນະ. ມັນ ໂອ້ ບໍ່ໄດ້ວ່າຫຍັງເນາະ ບໍ່ໄດ້ວ່າຫຍັງ ແລ້ວແຕ່ທາງເພິ່ນວ່າໃຫ້. ຄຳວ່າມັນໂອເຄ ກໍຄຳຄືມັນນັ້ນກໍມັນ ດີເຖິງມັນຈະຂີ້ຮ້າຍກວ່ານີ້ ແຕ່ມັນໝັ້ນຄົງ ເຮົາກໍໂອເຄນະ. ມາຢູ່ນີ້ແຫຼະ ເນາະ ເຮົາ ມາຢູ່ ຈຸດປະສົງຄືຢາກໃຫ້ລາວມີດິນຢູ່ ແລ້ວກໍບໍ່ຢາກ ແຕ່ວ່າໂຕນັ້ນນະ ມັນບໍ່ມີໃບຕາດິນແບບນີ້ໃດ. ເອົາ ເຈົ້າກໍຮູ້ວ່າມັນໃບຕາດິນນຳໃຊ້ ສິດນຳໃຊ້ ສິດນຳໃຊ້ຊື່ ບໍ່ແມ່ນໃບຂອບທອງ. ກໍສາມວ່າ ໂອເຄ ໂອເຄ ກໍຍັງບໍ່ຮ້ອຍ ອັນນັ້ນກໍໄດ້ ໂອເຄ ເຂົ້າໃຈແລ້ວ. ແຕ່ວ່າກໍແນ່ນອນກວ່າຕົວນີ້ຫຼາຍເທົ່າ. ເບິ່ງເດີ ເບິ່ງເດີ ມັນບໍ່ໄດ້ບັນຍັດ ບ້ານໄຊຍະພີດມັນເປັນບ້ານພັກຂອງທະຫານ ເພາະວ່າມີບ້ານພັກ. ເອົາ ຂໍອະນຸຍາດກັບກ່ອນເດີ. ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ເສຍເວລາບັກດົນໆໜຶ່ງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ວຍເຫຼືອເຊິ່ງກັນແລະກັນ. ຈັກເຮັດແນວໃດເນາະ ສົງໄສຍັງບໍ່ແມ່ນບ່ອນເຈົ້າຊິຢູ່ຕິວ່າ. ຫາໃໝ່ ຂອບມົກຂອບໃຈພວກລູກຫຼາຍ ໆ. ຂອບໃຈຫຼາຍໆ. ຍືນຈະເລີນເດີ ຊ່ວຍເຫຼືອຄົນ ໂດຍ ເປັນທີ່ເພິ່ງຂອງປະຊາຊົນ ຄົນທັງຫຼາຍເດີ. ໂດຍ ຂອບຄຸນ ຂອບໃຈຫຼາຍ ໆ. ຢູ່ດີມີແຮງ. ເປັນ 2-3 ຊົ່ວໂມງພຸ້ນແຫຼະ ລາວກໍມາຖ້າ. ບ້ານຕົວນີ້ຫາ ນັ້ນເດີ ອ້າຍເດີ ດຽວຈັ່ງເວົ້າກັນເນາະ. ຂອບໃຈຫຼາຍ ໆ ຂອບໃຈອ້າຍຫຼາຍໆ ພີ່ນ້ອງເອີຍ. ລາວກໍມີນ້ຳຈິດນ້ຳໃຈຢາກບິແບ່ງໃຫ້ ແຕ່ວ່າມັນກະໃຈເຢັນໆເບິ່ງອີກກ່ອນ ເຮົາຍັງບໍ່ໄດ້ຕັດສິນໃຈວ່າຊິເຮັດແບບໃດນະ ແຕ່ວ່າກໍຫາເບິ່ງໄປອັນນັ້ນກ່ອນ. ແລ້ວອ້າຍລາວມີອີກໝ່ອງໜຶ່ງຢູ່ຕິດເຮືອນລາວ ລາວຊິແບ່ງໃຫ້ ແຕ່ວ່າເອື້ອຍກັບອ້າຍເພິ່ນຊິໂອເຄບໍ່ ຫຼືວ່າຈັ່ງໃດ ຈັ່ງປຶກສາກັນ ປຶກສາກັນອີກເທື່ອໜຶ່ງ. ເຈົ້າລະໄປເບິ່ງແທກໃຫ້ຊ່ຳນີ້ແຫຼະ ແລ້ວໄປເບິ່ງຫັ້ນແຫຼະ ຄັນວ່ານັ້ນກໍໃຄແນ່ ແຮ່ຊາຍມັນຢູ່ໃກ້ຢູ່ ຊິໄດ້ຍົກຍ້າຍໄປນີ້ ເພາະວ່າຕົວນັ້ນມັນແນ່ນອນນະພີ່ນ້ອງ. ອ້າຍລາວກໍຈະຊ່ອຍ ແຕ່ວ່າເຮົາກໍ ຕົວນີ້ນີ້ປະໄວ້ນີ້ກ່ອນ. ກໍຄືຕົວນັ້ນກະ ສົມມຸດວ່າຕົວນັ້ນມັນແນ່ນອນ ເຮົາປຸກເຮືອນຢູ່ພຸ້ນ ຫຼືຕົວນີ້ ອັນລາວກໍປະໄວ້ນີ້ແຫຼະ ເຮົາຈະມາປູກຜັກປູກຫຍ້າກໍປູກໜ້ອຍເນາະ. ເຮັດຢູ່ເຮັດກິນ ແລ້ວກະເພິ່ນບໍ່ເຮັດແຕ່ ມັນກໍຍາກຢູ່ເດ້ພີ່ນ້ອງ. ຄືເວົ້າງ່າຍຄືມັນຍັງ ອັນນີ້ມັນລະແວງຢູ່ ແບບລະແວງ ເຮົາກໍບໍ່ຢາກຄັກປານໃດນະ. ຄາລາຄາຊັງເນາະ ຄາລາຄາຊັງເດ້ອ້າຍ. ມາປຸກຢູ່ແລ້ວບັດນອນບໍ່ຫຼັບ. ກໍຄືແບບສົມມຸດວ່າເຮົາຊິບໍ່ເຮັດຫຍັງເລີຍ ເອົາກະທ່ອມມາປຸກຢູ່ນ້ອຍໆ ໃຄຢູ່. ສົມມຸດເພິ່ນມາຍຶດ ຂ້ອຍຍົກໄປກະທ່ອມ ແມ່ນ ໜຶ່ງມາຊິປຸກເຮືອນດິນ ຕ້ອງເຈາະນ້ຳເຈາະໃນອີກ ບັດນີ້ເຮົາຍົກໄປບໍ່ໄດ້ນ້ຳ ນັ້ນນີ້ນີ້ນັ້ນ ເຮັດຫ້ອງນ້ຳອີກ ບັດນີ້ກໍຕ້ອງ ອັນນ່າ ມັນຫຼາຍຢ່າງຫັ້ນນະ. ຕົວນັ້ນມັນກໍຕ້ອງໄດ້ ຄັນເຮົາໄດ້ເຮັດຕາມນັ້ນແລ້ວ ຄັນເຂົາໄດ້ມາຍຶດກໍເຂົາຕ້ອງໄດ້ທົດແທນນະ. ແມ່ນ ທົດແທນຢູ່ແລ້ວ ເຂົາຕ້ອງໄດ້ທົດແທນ. ເຂົາບໍ່ເຮັດໄປນັ້ນເນາະ. ແມ່ນ ແມ່ນຢູ່ ແຕ່ວ່າ ບໍ່ ເຂົາຊິເວົ້າວ່າເຮົາມາບຸກລຸກດິນເຂົາໄດ້ບັດນີ້ ມັນບໍ່ແມ່ນເດ້. ຖ້າປຸກກ່ອນເພິ່ນຊິອາຍັດ. ແມ່ນ ປຸກແລ້ວມັນບໍ່ແມ່ນເຮົາຊື້ຂາຍໄດ້ບັດນີ້ ຂອງເຮົາບໍ່ໄດ້ເຮັດໃບຊື້ຂາຍ ມັນເປັນດິນຂອງຂ້ອຍ. ກໍແມ່ນຢູ່. ແຕ່ວ່າເຮົາມາປຸກນຳຫຼັງ. ເຮົາມາປຸກນຳຫຼັງເພິ່ນອາຍັດເດ້. ປຸກກໍໄດ້ ແຕ່ວ່າໃຫ້ ແຕ່ວ່າຂ້ອຍເປັນຜູ້ປຸກ. ເອົາເລີຍ. ເອົາ ຂ້ອຍເປັນຜູ້ປຸກ ແຕ່ວ່າ ເພາະແຕ່ວ່າຂ້ອຍເຮັດໃບໂອນໃຫ້ນ້ອງຊື່ ໆ. ໂຕອັນນັ້ນເດ້ ສາຍ ໂຕໄຮ່ນາເຈົ້າເວົ້າ 50,000 ນະເດ້ ສາຍ. ຄືຢູ່ ອັນຢູ່ໃກ້ໆຖຽງນາລາວຫັ້ນໄດ້ 50,000 ໄດ໋ ເປັນໄຮ່ນາ ໂອເຄບໍ່ໂຕນັ້ນນະ? ໂອເຄຢູ່ບໍ່ເອື້ອຍ ຢູ່ຫັ້ນ ຄັນເຈົ້າຢູ່ຫັ້ນນະ? ຖາມເບິ່ງຄັກຢູ່ຫະ. ມັນເປັນໄຮ່ນາໜຶ່ງວ່າພໍຢູ່ໄດ້ ຈະບໍ່ຄັກຢູ່ບໍ່ຈັກເຮົາວ່າ. ໄຮ່ນາຊ່ຳນີ້ແຫຼະ. ມັນກໍຊິໂລ່ງກວ່ານີ້ຢູ່ ມັນຢູ່ໃກ້ໆຖຽງນາເຈົ້າຫັ້ນ ເຈົ້າເວົ້ານຳເຮົາຕອນນັ້ນເດ້ ເຮົາຈື່ຢູ່. ໄປເບິ່ງຕົວນັ້ນກໍໄດ້. ຄວາມມັກເອື້ອຍ ໄປມັກຢູ່ບໍ່ໄດ້ ສະມັກຢູ່ກາງບ້ານ ຫຼືມັກຢູ່ນອກບ້ານ? ຄັນຢູ່ຫັ້ນໂອເຄບໍ່? ຄັນຢູ່ຫັ້ນ ໃກ້ໆຖຽງນາເຈົ້າຫັ້ນ. ໂດຍໆ. ຄັນໃນເມື່ອທີ່ວ່າຊື້ທັງທີ່ແລ້ວນະ ຄັນວ່າຢູ່ໄຮ່ຢູ່ນາກໍເປັນໄຮ່ເປັນນາເຮົາ ເຂົາກໍຈະຢູ່ຢູ່. ອັນນີ້ເຮົາມາຊື້ໄຮ່ນາໄຮ່ດຽວຢູ່ ເພາະວ່າ ຕັ້ງເຮືອນຢູ່ ຄັນວ່າຊື້ໃຫ້ລາວມັນລຳບາກໃຈ ແລ້ວເຮົາກໍບໍ່ຢາກຊື້ໃຫ້ ເອົາໃຫ້ ຄວາມໝາຍຄືເຮົາຟັງຕະກີ້ນັ້ນ ຖ້າວ່າລາວຢາກຢູ່ໃນເມືອງ ລາວບໍ່ຢາກຢູ່ນອກປານໃດ ຢູ່ໃນຫຍັງມັນໃກ້ກັນ ໃນໝູ່ຄູ່ແມ່ນຫຍັງນີ້ ມັນຫຍັງກໍງ່າຍແມ່ນບໍ່ລະ? ຂ້ອຍຊິເວົ້ານະ ເຈົ້າໄປເບິ່ງໂຕນັ້ນດີກວ່າ ເພາະວ່າຜູ້ຂ້າເວົ້າຈົບກ່ອນເນາະ ມັນມີສະເໜີມາສອງທີ່ຄືວ່າຫັ້ນແຫຼະ ແຕ່ໂຕໄຮ່ນາຜູ້ຂ້າຫັ້ນບໍ່ເລືອກ ເພາະວ່າມັນຊື້ໄຮ່ນາໄຮ່ດຽວຢູ່ຫັ້ນນະ ມັນກໍບໍ່ສົມບູນປານໃດ ແລ້ວກໍອີກຢ່າງໜຶ່ງເພິ່ນເວົ້າຈັ່ງຊີ້ ເພິ່ນວ່າ ຖ້າວ່າຈະຄ້ຳຈະຂາຍ ໃຫ້ຂາຍໃຫ້ເພິ່ນໃນລາຄາດຽວ ລາຄາທີ່ເພິ່ນຊື້ມານະ. ຖ້າເຮົາຢູ່ບັດນີ້ ເຮົາກໍຕ້ອງເຮັດປຸກສ້າງ ບັດນີ້ເປັນແບບວ່າຫ້ອງນ້ຳ ເຈາະນ້ຳ ເຮົາກໍຈະຕ້ອງມີແມ່ນ ແຕ່ເພິ່ນເພິ່ນວ່າ ຄັນຖ້າຊິຄ້ຳຊິຂາຍໄປຂ້າງໜ້າກໍ ຄຳເວົ້າໄປຊັ້ນນັ້ນ ຄັນເວົ້າແລ້ວກໍຄືວ່າເວົ້າວ່າເພິ່ນບໍ່ປ່ອຍຫ່າງຫັ້ນນະ ເວົ້າບໍ່ປ່ອຍ ອ້າຍນີ້ໃຄກວ່າມັນຢູ່ໃນເມືອງ ຢູ່ໃນບ້ານ ຢາກຢູ່ໃນບ້ານ ມັນຢູ່ໃນບ້ານ ຢ່າງໜ້ອຍກໍມີຫຍັງມາແຫຼະ ຄືເອື້ອຍລາວໄປຫັ້ນໄປນີ້ ໄປວຽກຄ້າຂາຍຫັ້ນນີ້ແຫຼະ ປ້າອາດລາວຢູ່ນຳກໍມີຄົນຢູ່ໃກ້ແລ້ວມັນກໍໂອເຄ ດີກວ່າຢູ່ທົ່ງໄຮ່ທົ່ງນາ ໄຟຟືນກໍມີຢູ່ໃນບ້ານ ຕໍ່ຂໍຕໍ່ນຳໃຜກໍພໍໄດ້. ແລ້ວບັດນີ້ແຫຼະ ໃນເມື່ອທີ່ວ່າມາເຖິງຈຸດນີ້ແລ້ວເນາະ ບັດນ້ຳກັນ ຂ້າກໍມອບໃຫ້ທີມງານພິຈາລະນາ ໃຊ້ງ່າຍ ວ່າເຫັນດີເຫັນງາມຈັ່ງໃດກໍແລ້ວແຕ່. ບໍ່ໄດ້ ເພາະວ່າ ເຮົາຕ້ອງຖາມເຈົ້າພ້ອມເດ້ ເຮົານີ້ຊິບໍ່ຕັດສິນໃຈແທນເຈົ້າໃດ ເພາະວ່າເຈົ້າເປັນຄົນຢູ່ແມ່ນບໍ່? ເຮົາຊື້ແລ້ວເຮົາກໍແລ້ວ ໄດ້ ຊື້ໃຫ້ເຈົ້າຢູ່ອຶດອັດໃຈ ມັນກໍ ມັນກໍບໍ່ຄັກອີກ. ຕ້ອງແບບວ່າ ໂອເຄ ໝ່ອງນີ້ແຫຼະ ມັນກໍບໍ່ເຖິງວ່າເປະທຸກຢ່າງດອກ ແຕ່ວ່າໃຫ້ມັນພໍແບບວ່າໂອເຄລະດັບໜຶ່ງຫັ້ນນະ. ເພາະວ່າຖ້າຊິເອົາຖືກໃຈແທ້ນີ້ ມັນກໍແນ່ນອນແຫຼະ ເຮົາຕ້ອງມີເງິນຫຼັກແສນຫຼືຫຼາຍແສນພຸ້ນແຫຼະ ມັນຈັ່ງງາມດິນ. ເຮົາມີເງິນຊ່ຳນີ້ກໍແບບວ່າ ໜຶ່ງມາແລ້ວໃຫ້ມັນພໍຢູ່ໄດ້ ແບບວ່າໃຫ້ມັນເປັນຂອງເຈົ້າ ແລ້ວກໍເພິ່ນບໍ່ໄລ່ບໍ່ໜີບໍ່ອັນນີ້ ແລ້ວກໍໂອເຄນະ ແລ້ວກໍແບບວ່າໃຫ້ມັນມີທາງເຂົ້າສະດວກນັ້ນແດ່ ແບບບໍ່ຕ້ອງວ່າຢູ່ນອກນັ້ນໂພດຫັ້ນນະ ຄວາມໝາຍເຮົາປະມານນັ້ນແຫຼະ. ເປັນບ້ານເປັນເມືອງແດ່ເນາະ ຢູ່ໃກ້ບ້ານໃກ້ເມືອງ ມີຫຍັງກະເອີ້ນມາຫາສູ່ຫາເວົ້າ ໂຕນີ້ແຫຼະ ເອົາ ໄປເບິ່ງນຳ ແລ້ວຈັ່ງເວົ້າກັນໃໝ່ ມັນເວົ້າໂຕນີ້ມັນອັດຕະຄັດໂພດ ໃຫ້ມັນປອດໂປ່ງກວ່ານີ້ກ່ອນ ຄິດເບິ່ງກ່ອນ ໃຈເຢັນໆ ບໍ່ຕ້ອງຟ້າວ ບໍ່ໄດ້ຮີບຮ້ອນດອກ ແຕ່ວ່າເຮົາມັນມີເງິນເດ້ ເພາະວ່າມັນບໍ່ຍາກດອກ ຄັນເຈົ້າໄປເບິ່ງແຮ່ຊາຍນີ້ກໍຍົກຍ້າຍໄປກໍໄດ້ ເປັນພວກນີ້ນະ ຈ້າງເພິ່ນມາແກ່ ຈ້າງໄປຕໍ່ອີກກໍໄດ້ລະ ມັນເຮົາຮູ້ຈະແຈ້ງນຳກັນກໍບໍ່ຄັກແລ້ວ ມີແຕ່ວ່າໄປເບິ່ງໂຕໃໝ່ ແລ້ວຈັ່ງວ່າກັນ ແລ້ວນັ້ນແຫຼະເດີ ເຮົາຊິໄປວຽກທາງອື່ນກ່ອນເດີ ເດີອ້າຍເດີ ເອື້ອຍເດີ ແລ້ວບໍ່ເຂົ້ານ້ຳ ນ້ອງເຂົ້າຈັກ ມັນຄືເຊົ້າ ເຊົ້າແລ້ວ ລາວກໍໄດ້ ມັນຜິດຫວັງເດ້ ເນາະ ມັນຄືເຊົ້າ ເອົາ ອົດເອົາ ແລ້ວເຮັດຈັ່ງໃດມັນ ເກມພລິກພີ່ນ້ອງເອີຍ ເກມພລິກເລີຍ ບອກເລີຍວ່າ ເກມພລິກ ເຮັດບໍ່ເປັນເລີຍ ແລະ ມີແຕ່ວ່າ ນີ້ເດ້ ໄປເບິ່ງດິນ ໄປເບິ່ງດິນໂຕນີ້ເດີ ເດີ ແນວໃດກໍຈັ່ງວ່າກັນ ເອົາ ເອົາ ໄປພີ່ນ້ອງ ໂອເຄ ມັນເປັນເລື່ອງເປັນລາວມາປະມານນີ້ແຫຼະ ເຮົາກະຊິໂຈະໆໄວ້ກ່ອນ ເພາະວ່າບ່າວລີເອງກໍຍັງບໍ່ໄດ້ມາເບິ່ງເດ້ເນາະ ຍັງບໍ່ເຄີຍມາເບິ່ງຈັກເທື່ອ ມີແຕ່ບ່າວຊຽງເພິ່ນມາແລກໆ ເຫັນບ່າວຍາວບ່າວອັນນີ້ມາ ເພິ່ນກໍຄິດວ່າມັນຊິບໍ່ມີບັນຫາຫຍັງແຫຼະ ກໍເລີຍວ່າ ເອົ້າ ບ່າວຊຽງກໍໄດ້ສັ່ງເສົາສັ່ງແຮ່ສັ່ງຊາຍມາອຶກກະທຶກແລ້ວ ກໍບໍ່ເປັນຫຍັງ ດຽວເຮົາຈັ່ງວ່າກັນໃໝ່ໂຕນີ້ເນາະ. ມັນຜິດພາດໜ້ອຍໜຶ່ງ ຫຼືວ່າເກມພລິກໜ້ອຍໜຶ່ງ ພີ່ນ້ອງເອີຍເນາະ ເຮົາຊື້ເຮົາຊ່ອຍແລ້ວກໍບໍ່ຢາກໃຫ້ມັນມີບັນຫາຫັ້ນນະ ແລ້ວກໍຈັ່ງວ່າກັນແນວໃດກໍໄດ້ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເນາະ ສົ່ງກຳລັງໃຈມາໃຫ້ອ້າຍອາດກັບເອື້ອຍລາວນີ້ເດີເນາະ ໃຫ້ເປັນແນວໃດ ແຕ່ກະບາບຢູ່ເຮັດແນວໃດຈັ່ງໃດ ພີ່ນ້ອງກັນເນາະ ຢູ່ດີມີແຮງ ແລ້ວຈັ່ງວ່າກັນເນາະ ແລ້ວຕິດຕາມກັນໃນຕອນຕໍ່ໆໄປ ພີ່ນ້ອງ ໂດຍໆ.